ໃສ? ຮອດໃສ? ຖາມແມ່ອອກໜິງເບິ່ງດູ ຮອດໃສ? ຊົ່ວໂມງທີ່ແລ້ວນີ້ ເຫັນບໍ່? ອານິສົງຂອງການຮຽນ ເຫັນບໍ່? ຮອດໃສກໍຍັງບໍ່ຮູ້ນີ້ ຫຍຸ້ງເດ້ເນາະ. ຮອດເວຍາວັດຈະ ເວຍາວັດຈະໄມ ເວຍາວັດຈະໄມກໍບຸນສຳເລັດເພາະການຂົນຂວາຍ ເພາະການຂົນຂວາຍ. ບາດນີ້ມາຕໍ່ປະຕິທານ ບາດນີ້ປະຕິທານ. ຊົ່ວໂມງທີ່ກ່ອນໜ້ານັ້ນ ອາຈານບອກແລ້ວວ່າປະຕິຄືຫຍັງ? ປະຕິ ຮະ? ປະຕິ ປະຕິແປວ່າສ່ວນບຸນ ສ່ວນບຸນ. ທານະ ການໃຫ້ ມັນກໍຄືທານນັ້ນແຫຼະ ແຕ່ທ່ານເອົາໂຕໜຶ່ງມາຕື່ມໃສ່ໜ້າມັນວ່າປະຕິກ່ອນ ປະຕິທານ ຫຼື ປະຕິທານະໄມ ບຸນສຳເລັດເພາະການໃຫ້ສ່ວນບຸນແກ່ຄົນອື່ນນະ ປະຕິທານະໄມ. ເຈຕະນາທີ່ຫວັງຈະໃຫ້ບຸນທີ່ຕົນເຮັດແລ້ວມີຄວາມເປັນສາທາລະນະແກ່ຄົນອື່ນ ຄືຕົກເຖິງແກ່ຄົນອື່ນນຳ ດ້ວຍອັດທະຍາໄສທີ່ບໍ່ມົວໝອງດັ່ງກ່າວນັ້ນ ຊື່ວ່າປະຕິທານະ ໃຫ້ສ່ວນບຸນ. ຕັ້ງໃຈຢາກໃຫ້ຄວາມດີຂອງເຮົານີ້ເປັນສາທາລະນະແກ່ຄົນອື່ນນຳ. ຄວາມວ່າອຸທິດສ່ວນບຸນທີ່ຕົນເຮັດແລ້ວແກ່ຜູ້ອື່ນນັ້ນເອງ. ພາສາບ້ານເຮົາເອີ້ນວ່າອຸທິດສ່ວນບຸນ. ຄວນຮູ້ວ່າສັດບຸກຄົນຜູ້ສາມາດຈະຮັບເອົາບຸນທີ່ຄົນອື່ນອຸທິດໃຫ້ໄດ້ນັ້ນ ແລ້ວໄດ້ບໍລິໂພກ ໄດ້ແກ່ພວກເປດເທົ່ານັ້ນ. ໄອ້ພວກທີ່ຈະໄດ້ບໍລິໂພກຜົນທານນີ້ນະ ຄືພວກເປດເທົ່ານັ້ນ. ແຕ່ວ່າເຮົາທຸກຄົນສາມາດອະນຸໂມທະນາບຸນນຳກັນໄດ້ ແຕ່ບໍ່ໄດ້ກິນ ບໍ່ໄດ້ບໍລິໂພກພວກເຮົານີ້ ແຕ່ພວກເປດຈະໄດ້ບໍລິໂພກ ແລະ ເປັນເປດຈຳພວກດຽວທີ່ເອີ້ນວ່າປະລະທັດຕະ ຫຼື ປະລະທັດຕູປະຊີວີເປດເທົ່ານັ້ນ. ແມ່ອອກໜິງ ເປດມີຈັກປະເພດ? ຄື ຈື່ຢູ່ບໍ່ ລູກຈັກຄົນ? ລູກສອງ ຜູ້ໜຶ່ງຍັງຢູ່ໃນທ້ອງເນາະ 4 ເດືອນ ຜູ້ໜຶ່ງຊື່ອານ້ອຍ ນັ່ງຢູ່ຂ້າງໆນີ້ແມ່ນບໍ່? ຈື່ລູກໄດ້ກໍພໍແລ້ວຊັ້ນ ບໍ່ຕ້ອງຈື່ຫຼາຍດອກ ບົດຮຽນຫັ້ນເນາະ. ເປດສີ່ປະເພດຄື ນິດຊາມະຕັນຫິກະເປດ, ຄຸບປິປາສິກະເປດ, ວັນຕາສິກະເປດ ແລະ ປະລະທັດຕູປະຊີວີເປດ. ນິດຊາມະຕັນຫິກະເປດ ຄືເປດທີ່ຖືກຄວາມຫິວແຜດເຜົາຢູ່. ຄຸບປິປາສິກະເປດ ເປດທີ່ຖືກຄວາມກະຫາຍຄອບງຳແຜດເຜົາຢູ່. ວັນຕາສິກະເປດ ເປດທີ່ກິນອຸດຈາລະປັດສາວະເປັນຕົ້ນ ສິ່ງໃດສິ່ງໜຶ່ງເຂົ້າໄປແລ້ວກະຮາກອອກມາຄືເກົ່າ. ສ່ວນປະລະທັດຕູປະຊີວີເປດ ໝາຍເຖິງເປດທີ່ລ້ຽງຊີບດ້ວຍຜົນທານທີ່ຄົນອື່ນອຸທິດໃຫ້. ສະນັ້ນ ເພິ່ນອະທິບາຍໂຕນີ້ເຂົ້າມາໃຫ້ເຮົານີ້ນະ ຂໍໃຫ້ຮູ້ວ່າເພິ່ນອະທິບາຍເພີ່ມເຕີມຊື່ໆເດ້. ບໍ່ແມ່ນວ່າອຸທິດບຸນໃຫ້ເປດ ຈັ່ງຄ່ອຍເປັນປະຕິທານະ ບໍ່ແມ່ນ. ອຸທິດບຸນໃຫ້ໃຜກໍຕາມເນາະ ການອຸທິດບຸນແລ້ວຜູ້ນັ້ນຈະໄດ້ບໍລິໂພກນີ້ນະ ມັນຕ້ອງເບິ່ງຖານະຂອງເຂົາ. ພະພຸດທະເຈົ້າເຄີຍຖືກພາມຊານຸດໂສນີຖາມແມ່ນບໍ່? ພາມຊານຸດໂສນີນີ້ເຂົ້າໄປຫາພະສຳມາສຳພຸດທະເຈົ້າ ກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ພວກຂ້ານ້ອຍມີສັດທາຢາກຖວາຍທານ ແລະ ອຸທິດໃຫ້ໝູ່ຍາດທີ່ລ່ວງລັບໄປ ເຂົາຈະໄດ້ບໍລິໂພກຜົນທານຂອງພວກຂ້ານ້ອຍບໍ່? ຢ່າລືມເດ້ ເພິ່ນຖາມເນຍ ເພິ່ນຖາມວ່າບໍລິໂພກ. ບໍລິໂພກນີ້ຄືໄດ້ກິນໄດ້ໃຊ້ສອຍເນາະ. ພະພຸດທະເຈົ້າກໍເລີຍຕອບວ່າ ພາມ, ຫາກເຂົາຢູ່ໃນຖານະ ເຂົາຈະໄດ້ບໍລິໂພກ, ຫາກເຂົາບໍ່ຢູ່ໃນຖານະ ຈະບໍ່ໄດ້ບໍລິໂພກ. ແມ່ນຜູ້ໃດລະບໍ່ຢູ່ໃນຖານະ? ຕາຍແລ້ວເກີດໃນ ນະລົກ. ສັດນະລົກນີ້ນະ ກໍມີອາຫານຂອງສັດນະລົກ ບໍ່ໄດ້ບໍລິໂພກບຸນທານ ຫຼືເຮັດຄວາມຊົ່ວຕາຍແລ້ວໄປເກີດເປັນເດລັດສານ. ເດລັດສານກໍມີອາຫານຂອງເດລັດສານ ບໍ່ໄດ້ບໍລິໂພກ. ຕົງກັນຂ້າມ ເຮັດກຸສົນຄຸນງາມຄວາມດີເອົາໄວ້ຫຼາຍ ໄປເກີດເປັນມະນຸດ. ມະນຸດກໍມີອາຫານຂອງພວກມະນຸດ ບໍ່ໄດ້ບໍລິໂພກ ຫຼືໄປເກີດເປັນເທວະດາ. ເທວະດາກໍມີອາຫານຂອງເທວະດາ ບໍ່ໄດ້ບໍລິໂພກ. ສີ່ຄະຕິນີ້ບໍ່ໄດ້ບໍລິໂພກ: ນະລົກ, ກຳເນີດເດລັດສານ, ມະນຸດ, ເທວະດາ. ແຕ່ຫາກເຂົາໄປເກີດເປັນເປດ ເປັນເປດນີ້ນະ, ເປດນັ້ນແຫຼະ ຕ້ອງອາໄສຜົນທານທີ່ຄົນອື່ນເຮັດແລ້ວອຸທິດໃຫ້ບໍລິໂພກ. ເພາະສະນັ້ນ ພວກເປດຈຶ່ງໄດ້ບໍລິໂພກ. ເຫັນບໍ່? ພະພຸດທະເຈົ້າກໍບອກວ່າເປດໄດ້ບໍລິໂພກ. ແຕ່ຕ້ອງເປັນເປດພວກໃດນີ້? ຕອນພະພຸດທະເຈົ້າເວົ້ານີ້ ພະອົງບໍ່ໄດ້ເຈາະຈົງເຂົ້າໄປ, ບໍ່ໄດ້ເຈາະຈົງເຂົ້າໄປ, ແຕ່ເຮົາຕ້ອງເຂົ້າໃຈວ່າເປດນີ້ເຂົາກິນເລືອດກິນໜອງກິນອັນອື່ນ, ເຂົາບໍ່ສາມາດກິນຢ່າງໃດຢ່າງໜຶ່ງໄດ້ ແມ່ນບໍ່? ສະນັ້ນພວກເປດນີ້ນະ ຖ້າອາຫານຈາກຍາດເທົ່ານັ້ນ. ແຕ່ເພິ່ນກໍຍັງອະທິບາຍວ່າ ແມ້ແຕ່ພວກເປດອື່ນໆ ກໍຍັງບໍ່ໄດ້ຢູ່ໃດ໋, ຕ້ອງເປັນປະລະທັດຕູປະຊີວີ. ຊື່ມັນບອກໂດຍຕົງແລ້ວວ່າ ປະລະທັດຕູປະຊີວີ ໄດ້ບໍລິໂພກ. ຄຳວ່າໄດ້ບໍລິໂພກກັບໄດ້ບຸນຈຶ່ງຕ່າງກັນ ແມ່ນບໍ່? ຄັນແບ່ງບຸນໃຫ້ມະນຸດນຳກັນ ເຂົາອະນຸໂມທະນາ ເຂົາກໍໄດ້ບຸນ. ແບ່ງໃຫ້ເທວະດາ ເຂົາຮັບຮູ້ ເຂົາອະນຸໂມທະນາ ເຂົາກໍໄດ້ບຸນ. ຄັນເຈົ້າແບ່ງໃຫ້ພະຍານາກຊະ ເປັນສັດເດຍລະສານ ເຂົາຮັບຮູ້ ເຂົາອະນຸໂມທະນາ ໄດ້ບຸນ. ການໄດ້ບຸນກັບການໄດ້ບໍລິໂພກຈຶ່ງຕ່າງກັນ. ຫຼາຍໆຄົນລະມັກເອົາພະສູດນີ້ໄປເວົ້າເລີຍນະ ວ່າຜູ້ອື່ນບໍ່ໄດ້ ຜູ້ອື່ນບໍ່ໄດ້. ບໍ່ແມ່ນເດ້, ບໍ່ໄດ້ບໍລິໂພກຢ່າງໜຶ່ງ ບໍ່ໄດ້ບຸນຢ່າງໜຶ່ງເນາະ. ແມ້ແຕ່ພວກເປດໄດ້ບໍລິໂພກກໍຈິງ, ແຕ່ຫາກພວກເປດນັ້ນບໍ່ຮັບຮູ້ ໄດ້ບໍ່? ບໍ່. ເຂົາຕ້ອງຮັບຮູ້ ແລະ ເຂົາຕ້ອງເຮັດຫຍັງ? ອະນຸໂມທະນາພ້ອມ. ຖືວ່າຜ່ານເນາະ. ຕົວບຸນນີ້ເດ້ ເຈດຕະນາ ການອະນຸໂມທະນາກໍຄືໄດ້ເຈດຕະນາ ເຈດຕະນາຊື່ນຊົມນຳເຂົາ ເຈດຕະນາ ຊື່ນຊົມເປັນບຸນ ເປັນບຸນ. ບຸນຕ້ອງເຂົາເຮັດເອງ ເຫັນບໍ່? ມາເບິ່ງຕົວຕໍ່ໄປ ນີ້ ນິງ ຄັນເຈົ້າເບິ່ງນີ້ ເຈົ້າຈະເຫັນ ເຫັນບໍ່? ຢູ່ທີ່ລຸ່ມນີ້ແຫຼະ ເຈົ້າບໍ່ເປີດປຶ້ມ ຫຼືວ່າບໍ່ມີປຶ້ມຫວາ? ມີ ແຕ່ເປີດບໍ່ທັນ. ຍອດນົກໄດ້ມີບໍ່? ເປີດບໍ່ທັນກັນ. ເຫດທີ່ເປດໄດ້ຮັບຜົນທານ ອາຈານອະທິບາຍໄວ້ຕື່ມໜ້ອຍໜຶ່ງແຫຼະ. ກໍບຸນຈະເຖິງແກ່ພວກເປດເຫຼົ່ານີ້ໄດ້ ເພາະມີຄວາມພ້ອມດ້ວຍອົງສາມ. ອົງສາມຄືຫຍັງ? ໜຶ່ງ ຄວາມຕັ້ງໃຈອຸທິດຂອງທາຍົກ. ຜູ້ທີ່ຈະແບ່ງບຸນໃຫ້ໝູ່ຕົວເອງຕ້ອງຕັ້ງໃຈອຸທິດ ແບບນີ້ວ່າ ຂໍທານທີ່ຂ້າພະເຈົ້າໄດ້ໃຫ້ແລ້ວຄັ້ງນີ້ ຈົ່ງເຖິງແກ່ຍາດຜູ້ລ່ວງລັບໄປແລ້ວດ້ວຍເຖີດ ດັ່ງນີ້ເປັນຕົ້ນ. ຕ້ອງມີການອຸທິດໃຫ້ເຂົາຮັບຮູ້ໄດ໋. ລະລຶກໃນໃຈນີ້ພໍຊິຮູ້ບໍ່ ພວກເຮົາວ່າ? ຄັນເຮົາຮູ້ໄດ້ເດ້ກໍດີເນາະ. ເອົາ ສົມມຸດນະ ແມ່ອອກແອນນີ້ເຮັດບຸນແລ້ວ ແນມເບິ່ງໜ້າເບິ່ງກ່ອນ ຮູ້ບໍ່ມັງກອນວ່າລາວອຸທິດບຸນໃຫ້? ບໍ່. ມັງກອນ ຂ້ອຍອຸທິດໃຫ້ເດີ ຕ້ອງເວົ້າອອກມາແມ່ນບໍ່? ຄັນຊັ້ນນີ້ຄວນເວົ້າອອກມາ ເຂົາຈຶ່ງຈະໄດ້ຮັບຮູ້ ແມ່ນບໍ່? ບໍ່ແມ່ນແຄ່ໄປເຮັດບຸນມາ ບໍ່ຮູ້ກັນໄດ້ເດ້ເນາະ ແມ່ນບໍ່? ມັນກໍຕ້ອງແບ່ງບຸນໃຫ້ເດີ ກັນແນວນັ້ນລະບໍ່ເນາະ? ກັນແນວນັ້ນ ເພິ່ນກໍເລີຍບອກວ່າ ແບບນີ້ວ່າ ຂໍທານທີ່ຂ້າພະເຈົ້າໄດ້ໃຫ້ແລ້ວນີ້ ຈົ່ງເຖິງແກ່ຍາດທີ່ລ່ວງລັບໄປແລ້ວເຖີດ. ອັນນີ້ນີ້ເວົ້າເຖິງເຈາະຈົງພວກເປດໃດ໋ ເພິ່ນຈຶ່ງເວົ້າວ່າເຖິງຍາດທີ່ລ່ວງລັບໄປແລ້ວ. ຄັນເຮົາແບ່ງໃຫ້ກັນກະແບ່ງບຸນໃຫ້ເຈົ້າເດີ. ແບ່ງບຸນໃຫ້ຄົນຕາຍ ເຮົາເອີ້ນວ່າອຸທິດ. ອຸທິດສະແປວ່າເຈາະຈົງ. ແບ່ງບຸນໃຫ້ຄົນເປັນກໍຄືແບ່ງເລີຍ, ຂ້ອຍແບ່ງບຸນໃຫ້ເຈົ້າເດີ ແລ້ວກໍສຳເລັດ. ສອງ ປະຕິຄາຫົກມີຄຸນນະສົມບັດ ຄືພຽບພ້ອມດ້ວຍຄຸນມີສິນເປັນຕົ້ນ. ປະຕິຄາຫົກ ຜູ້ຮັບທານເຮົານີ້ ຄັນທຸສິນ ບຸນບໍ່ຮອດຍາດ, ຄັນສິນບໍ່ດີ ບຸນບໍ່ຮອດຍາດ. ເຄີຍມີເລື່ອງລາວເກີດຂຶ້ນ, ມີເຜດຕົນໜຶ່ງພະຍາຍາມໄປເຂົ້າຝັນພີ່ນ້ອງຕົວເອງ ໃຫ້ເຂົາເຮັດບຸນໃຫ້. ພີ່ນ້ອງກໍໄປເຮັດບຸນແລ້ວອຸທິດໃຫ້ ກໍບໍ່ໄດ້ເທື່ອທີໜຶ່ງ, ເທື່ອທີສອງກໍບໍ່ໄດ້, ເທື່ອທີສາມອີກ ໄປເຮັດອີກກໍບໍ່ໄດ້ອີກ. ລາວເຫຼືອໃຈຫຼາຍ ລາວໄປຮ້າຍພະ, ພະທຸສິນອົງນີ້ປຸ້ນບຸນຂ້ອຍ ລາວວ່າ. ພະມີສິນບໍ່ບໍລິບູນ ເອີ້ນວ່າພະທຸສິນນັ້ນແຫຼະ ໄປປຸ້ນບຸນລາວ. ເພິ່ນກໍເລີຍບອກວ່າ ປະຕິຄາຫົກຕ້ອງມີຄຸນນະສົມບັດ ມີສິນ ສະມາທິ ປັນຍານັ້ນແຫຼະ, ມີສິນດີ ສະມາທິດີ ປັນຍາດີ. ແລະ ສາມ ການອະນຸໂມທະນາບຸນຂອງພວກເຜດເຫຼົ່ານັ້ນ. ເຂົາຕ້ອງອະນຸໂມທະນາ. ເຮັດຈັ່ງໃດເຂົາຈັ່ງໄດ້ອະນຸໂມທະນາ? ເຂົາຕ້ອງຮັບຮູ້ໂດຍວິທີການໃດວິທີການໜຶ່ງໃຫ້ເຂົາຮັບຮູ້ ຄືການເປັ່ງອອກມານັ້ນເອງ. ຈົບແລ້ວ. ອ້າວ ບາດນີ້ມາເບິ່ງຕໍ່ ບາດນີ້ ປັດຕານຸໂມທະນາໄມ. ປັດຕານຸໂມທະນາ ກໍມາຈາກປັດຕິນັ້ນແຫຼະ. ປັດຕິແປວ່າຫຍັງເມື່ອກີ້ນີ້? ສ່ວນບຸນ ບວກກັບອະນຸໂມທະນາ ແປງອະເປັນອາ ກໍເລີຍກາຍເປັນປັດຕານຸໂມທະນາ ແປວ່າອະນຸໂມທະນາໃນສ່ວນບຸນ. ເຈຕະນາທີ່ອະນຸໂມທະນາຄືຊື່ນຊົມຍິນດີ ສັນລະເສີນບຸນທີ່ຜູ້ອື່ນເຮັດແລ້ວ ຫຼືແມ້ຍັງບໍ່ໄດ້ເຮັດແຕ່ຈະເຮັດ. ຂ້ອຍຊິໄປເອົາບຸນເດີ ອະນຸໂມທະນານຳຂ້ອຍເດີ ຍັງບໍ່ທັນໄດ້ເຮັດດອກ ແມ່ນບໍ່? ຂ້ອຍຊິໄປໃຫ້ທານເດີ ສາທຸເດີ ໄດ້ບຸນກ່ອນແລ້ວແມ່ນບໍ່? ໄດ້ບຸນກ່ອນແລ້ວ. ເໝືອນຕົນເຮັດບຸນນັ້ນເອງ ແຫ່ງບຸກຄົນຜູ້ມີໃຈຜ່ອງໃສປາສະຈາກມົນທິນ ຄືວັນນະມັດສະລິຍະ ແປວ່າຄວາມຂີ້ຖີ່ສັນລະເສີນ. ມັດສະລິຍະແປວ່າຄວາມຂີ້ຖີ່. ຄວາມຂີ້ຖີ່ມີຢູ່ຫ້າຢ່າງ. ຫ້າຢ່າງມີຫຍັງແດ່ແມ່ອອກນ້ອຍ? ມີຂີ້ຖີ່ວັນນະ ຂີ້ຖີ່ອາວາດ ຂີ້ຖີ່ຄຳສັນລະເສີນ. ນັ້ນ ວັນນະກັບຄຳສັນລະເສີນອັນດຽວກັນ. ເອົາລຳດັບໃໝ່ ໜຶ່ງ ອາວາດ ສອງ ຕະກູນ ສາມ ລາບ ສີ່ ວັນນະ ຫ້າ ທຳ. ຄວາມຂີ້ຖີ່ມີຢູ່ຫ້າຢ່າງ. ຂີ້ຖີ່ອາວາດກໍຄືຂີ້ຖີ່ທີ່ຢູ່ອາໄສ. ຂີ້ຖີ່ຍາດ ຂີ້ຖີ່ຕະກູນກໍຄືຕະກູນຍາດ ຫຼືຕະກູນອຸປະຖາກ. ບໍ່ຢາກໃຫ້ຍາດຕົວເອງ ໃຫ້ຕະກູນອຸປະຖາກຂອງຕົວເອງໄປເຮັດດີກັບຜູ້ອື່ນເນາະ. ຂີ້ຖີ່ລາບກໍຄືວັດຖຸເຂົ້າຂອງຕ່າງໆ. ຂີ້ຖີ່ວັນນະກໍຄືຂີ້ຖີ່ຄຳສັນລະເສີນ ສັນລະເສີນໝູ່ບໍ່ໄດ້. ຂີ້ຖີ່ທຳກໍຄືບໍ່ຢາກໃຫ້ໝູ່ເຂົ້າໃຈທຳມະເໝືອນກັບຕົນ ຫຼືຍິ່ງກວ່າຕົນເນາະ. ແຕ່ວ່າໂຕນີ້ນີ້ນະ ມັນເປັນປະຕິປັກຕໍ່ວັນນະມັດສະລິຍະ. ອະນຸໂມທະນາບຸນນີ້ຍາກບໍ່? ສາທຸນີ້ຍາກບໍ່? ແຕ່ເຮັດຍາກບໍ່? ບໍ່ຍາກ ແຕ່ເຮັດຍາກ ໂດຍສະເພາະຄົນທີ່ເຮົາບໍ່ມັກ. ເອົາ ສົມມຸດມັງກອນໄປສັ່ງຫຼາຍໝໍນີ້ນີ້ນະ ເຂົາເຮັດບຸນ ພໍຊິຊື່ນຊົມນຳເຂົາໄດ້ບໍ່? ເຫັນໃນເຟສບຸກ ເຫັນຮູບເຂົາໄປເຮັດບຸນ ເລື່ອນຖິ້ມ. ຄິດແນວບໍ່ດີ ເອີຍ ຄືຫຼາຍ ຄືຫຼາຍ. ທັງໆທີ່ຢາກຈະຊື່ນຊົມຍິນດີບໍ່ໄດ້ ທັງໆສອງຄຳໜຶ່ງ ສາທຸ ແຕ່ວ່າເຮັດຍາກ ຍາກ. ມີໂຍມບາງຄົນເຖິງຂັ້ນກັບປະກາດລົງເຟສບຸກເລີຍ ບອກວ່າ ຢ່າຊວນຂ້ອຍໄປເຮັດບຸນກະຖິນເດີ ເພິ່ນວ່າ. ໂອ້ ເຖິງຂັ້ນຂະໜາດນັ້ນເລີຍ. ສະແດງວ່າເພິ່ນໃສ່ໃຈໄດ້ບໍ່ດີເນາະ ໃສ່ໃຈໄດ້ບໍ່ດີ. ເມື່ອໃສ່ໃຈໄດ້ບໍ່ດີ ບຸນກໍບໍ່ໄດ້. ແທນທີ່ໝູ່ເຮັດນະ ໝູ່ຊວນໄປເອົາບຸນນຳເດີ. ໂອ້ຍ ຂ້ອຍບໍ່ມີເວລາ ອະນຸໂມທະນານຳເດີ. ໄດ້ບຸນຫຼືຍັງຫັ້ນ? ງ່າຍບໍ່? ແຕ່ເຮັດຍາກສຳລັບຄົນຜູ້ນີ້. ເພາະເຫດໃດ? ເພາະວັນນະມັດສະລິຍະເຂົາບໍ່ມີ. ຂໍອະໄພ ເພາະວັນນະມັດສະລິຍະເຂົາມີຫຼາຍ. ເຂົາບໍ່ສາມາດກຳຈັດວັນນະມັດສະລິຍະໄດ້. ເປັນຫຍັງຈຶ່ງເປັນແບບນັ້ນນະ? ອະໂຍນິໂສມະນະສິການເນາະ ອະໂຍນິໂສມະນະສິການ. ບາງຄົນນີ້ສຶກສາດີນະ ແມ່ອອກນ້ອຍ. ບາງຄົນສຶກສາທຳມະມາດີ ຄິດວ່າທານນີ້ນະເປັນກຸສົນຊັ້ນຕ່ຳ ຂ້ອຍບໍ່ອະນຸໂມທະນານຳໃຜ. ໄອ້ຄົນປະເພດນີ້ນີ້ ມີຢູ່ໃນໂລກເດ້ ບໍ່ແມ່ນວ່າບໍ່ມີເດ້. ພວກທີ່ຮຽນມານີ້ແຫຼະ ຮຽນຫຼາຍໆນີ້ແຫຼະ ອາດຕະມາເອີ້ນວ່າແກ່ວິຊາ ແລະແກ່ວິຊາແລ້ວມັນມັກເປັນປອບຢ່າງເນີ້ຍ ມັນກິນເຈົ້າຂອງ. ລະວັງເດີ ພວກເຮົາກໍຢ່າແກ່ວິຊາຈົນກິນເຈົ້າຂອງເດີ. ແກ່ວິຊາແບບໃຫ້ແກ່ເປັນເນາະ ຢ່າແກ່ຈົນເອົາບໍ່ຢູ່ແລ້ວເປັນປອບຫັ້ນນະ. ໝູ່ເຮັດລະບໍ່ດີ ບັດໂຕເຮັດລະດີເບິດ. ອາດຕະມາງຶດຫຼາຍ ງຶດອີ່ຫຼີເດ້. ບາດຕອນເພິ່ນເຮັດນະ ອີ່ຫຍັງກໍດີເໝິດ. ຕອນເຮົາໄປບູຊາເຈດີ ເພິ່ນວ່າບໍ່ດີ. ຕອນເພິ່ນໄປເຮັດນີ້ສຸດຍອດ ອ້າງພຸດທະພົດມາພ້ອມ. ຕອນເຮົາໃຫ້ທານ ຕອນຄົນອື່ນໃຫ້ທານ ເພິ່ນວ່າບໍ່ດີ. ບາດຕອນເພິ່ນເຮັດສຸດຍອດ. ຕາຍ ຄົນແບບນີ້ກໍເລີຍມີ. ເປັນຫຍັງຄືເປັນຂະໜາດນັ້ນ? ຮະ ແມ່ອອກຜິວພັນ ອາດຕະມາວ່າເປັນປອບເນາະ. ແກ່ວິຊາເຮັງແລ້ວເປັນປອບ. ຄວນບໍ່ແບບນີ້? ຄວນມີບໍ່? ສຳລັບພວກເຮົາຜູ້ເປັນຜູ້ສຶກສາ ເຮົາຫ້າມໄປດູໝິ່ນບຸນກຸສົນຄົນອື່ນ. ຄັນເຫັນວ່າ ເພິ່ນເຮັດແບບນີ້ໄດ້ບຸນໜ້ອຍຢູ່ເດ້ ໄປຕໍ່ເຕີມໃຫ້ເຂົາວ່າ ຄວນເຮັດແບບນີ້ ເພີ່ມແບບນີ້ເນາະ ແຮ່ງຊິດີເນາະ ແນວນັ້ນ ແມ່ນບໍ່? ອັນນີ້ຕາມກຳຈັດກຸສົນໝູ່ຊ້ຳບາງຄົນ ຢ່າໄປເຮັດເທາະ ອັນຜ້າປ່ານັ້ນມັນບໍ່ມີດອກ. ເອົ້າ ຜ້າປ່າເຂົາເຮັດຫຍັງ? ເຂົາຖວາຍທານ ເຂົາຖວາຍຈີວອນ ຖວາຍອາຫານ. ບາງເທື່ອເຂົາກໍເອົາເງິນໄປສ້າງກຸຕິຖວາຍພະສົງຊ້ຳ ສົມມຸດ. ເປັນຫຍັງຄືຕ້ອງຫ້າມເຂົາ? ອະນຸໂມທະນານຳເຂົາຕິ. ບາງຄັ້ງໄປເຮັດກະຖິນ ຫ້າມ ຈະໄປເຮັດກະຖິນເປັນເລື່ອງຂອງພະຂອງສົງ ພັດວ່າ. ແມ່ນແທ້ ພະສົງເປັນຜູ້ການກະຖິນ ແຕ່ວ່າຜູ້ໄປເຮັດຖວາຍຫຍັງ? ຖວາຍຈີວອນ ໄດ້ບຸນບໍ່? ໄດ້ບຸນ. ຖວາຍອາຫານໄດ້ບຸນບໍ່? ໄດ້ບຸນ. ຖວາຍຕຽງຕັ່ງໄດ້ບຸນບໍ່? ໄດ້ບຸນ. ອັນໃດທີ່ເອົາໄປຖວາຍມັນໄດ້ບຸນໝົດ ແມ່ນບໍ່? ບາງຄົນເຂົາມີເງິນພ້ອມ ເຂົາກໍໄປສ້າງນີ້ສ້າງນັ້ນເປັນບໍລິວານກະຖິນຖວາຍຄູບາອາຈານ ມັນລະເປັນບຸນທັງນັ້ນເນາະ ມັນເປັນບຸນທັງນັ້ນ. ບາງຄົນຊື່ນຊົມນຳໝູ່ບໍ່ໄດ້ ຕ້ອງເຮັດແບບທີ່ຕົວເອງຄິດ ຕົວເອງຈັ່ງຊິຊື່ນຊົມ. ແຕ່ບໍ່ໄດ້ໝາຍຄວາມວ່າສິ່ງທີ່ຕົວເອງຄິດມັນຈະຖືກທັງໝົດ ແມ່ນບໍ່? ສຳຄັນໃນຄົນປະເພດນີ້ເນາະ. ແຕ່ວ່າມີເດີ ມີຢູ່ໃນໂລກ ບໍ່ແມ່ນຢູ່ຂ້າງໆແມ່ອອກໜິງກໍບໍ່ຈັກ. ແມ່ອອກໝອນຕື່ນຍຸກເລີຍ ບໍ່ແມ່ນຂ້ານ້ອຍເດີອາຈານ ບໍ່ແມ່ນເດີ ເຂົາຊິວ່າແຫຼະ. ບໍ່ແມ່ນແມ່ອອກໝອນດອກ ຢູ່ຂ້າງຊ້າຍລາວພຸ້ນ. ອັນນັ້ນເພິ່ນຍັງບໍ່ເຂົ້າໃຈຊື່. ຄັນເພິ່ນໄດ້ເຂົ້າໃຈແລ້ວ ເພິ່ນກໍຈະບໍ່ວ່າຈັ່ງຊັ້ນ. ເຮົາກໍຈະໄປຖືໂທດໂກດເຄືອງຄົນບໍ່ເຂົ້າໃຈ. ຄັນທຳຄວາມເຂົ້າໃຈວ່າ ເພິ່ນບໍ່ເຂົ້າໃຈຊື່ໆ ເພິ່ນບໍ່ເຂົ້າໃຈ. ຫາກມື້ໃດເພິ່ນເຂົ້າໃຈ ເພິ່ນຈະບໍ່ຄິດແບບນັ້ນ. ແຕ່ວ່າການຕາມຄົນຕ້ອງມີກອງຖວາຍ ບໍ່ກ່ຽວກັນຫຍັງວະ? ອັນເຈົ້າພາບບາງອົງເພິ່ນ ອັນເວລາເພິ່ນໄດ້ຮັບໄປແລ້ວເພິ່ນຄອງກອງ ກໍຈະຖວາຍບາງ ກໍຍັງວ່າບໍ່ເຂົ້າໃຈ. ຜູ້ເພິ່ນຍັງບໍ່ເຂົ້າໃຈ. ຄັນຜູ້ເພິ່ນເຂົ້າໃຈ ເພິ່ນກໍຈະບໍ່ຄິດແບບນັ້ນ. ກະຖິນເປັນເລື່ອງຂອງການ ການຈີວອນ. ການກໍຄືຫຍັງ? ການນະ ການອະທິຖານໃຊ້ຈີວອນຜືນນັ້ນ ແລ້ວເປັນເຫດໃຫ້ໄດ້ອານິສົງເພີ່ມຂຶ້ນ. ອານິສົງຂອງພະກໍຄື ຫຼຸດຢ່ອນຜ່ອນຜັນວິໄນບາງຂໍ້ທີ່ພະພຸດທະເຈົ້າຫ້າມແລ້ວ. ສົມມຸດວ່າ ເອົ້າ ອາຈານນີ້ນະ ປົກກະຕິແລ້ວອາຈານບໍ່ໄດ້ມີອານິສົງກະຖິນອີ່ຫຍັງ. ສົມມຸດບາງກ່ອນ ອາຈານນິມົນໄປສັນເຂົ້າເຮືອນຂ້ານ້ອຍເດີ 10 ອົງ. ອາຈານຮັບມັງກອນໄວ້ປຶບ ອາຈານໄປສັນ ອາຈານເປັນອາບັດ 10 ອົງຂຶ້ນໄປ ເອີ້ນວ່າສັນຄະນະໂພຊະນະ. ເພາະມັງກອນອອກຊື່ເຂົ້າ ຊື່ຊີ້ນ ຊື່ປາ ອອກຊື່ເຂົ້າໜົມສົດ ເຂົ້າໜົມແຫ້ງ. ແລະອາຈານນີ້ນະ ມັງກອນນິມົນແບບນີ້ແລ້ວ ອາຈານຈະໄປເຮືອນຫຼັງອື່ນກ່ອນ ອາຈານເປັນອາບັດ. ອາຈານໄປກິນອາຫານຂອງຄົນອື່ນກ່ອນ ອາຈານເປັນອາບັດ. ເນີ້ຍ ແຕ່ໄດ້ອານິສົງກະຖິນແລ້ວນະ ນະໂຍບາຍພິເສດ ຫຼຸດຢ່ອນຜ່ອນຜັນລົງ. ອັນນີ້ເປັນອານິສົງຂອງພະ. ຍາດໂຍມຫັ້ນນະໄປຖວາຍເພິ່ນແລ້ວ ເລື່ອງຂອງເພິ່ນປານນັ້ນນະ. ແຕ່ວ່າອາຈານ ຂ້ານ້ອຍຢາກມີກອງໄປຖວາຍເພິ່ນນຳໄດ້ບໍ່? ກະຊິຜິດຫຍັງ? ກອງກະຕຽງອະ ຕັ່ງອະ ກະເປັນເສນາສະນະທານ. ມີບາດເປັນຜິດບໍ່? ບໍ່ຜິດ. ໄອ້ຄົນບາງຄົນນະເອີ້ນວ່າພວກຮາດຄໍ ອາດຕະມາຂໍເອີ້ນແບບນີ້ ຮາດຄໍແປວ່າຫຍັງເມື່ອກ່ອນ? ຮຸນແຮງເຮັ່ງຮ້າຍເຫຼືອເກີນ ແມ່ນບໍ່? ສຸດໂຕ່ງ. ແທນທີ່ມີອັນຕຽງໄປນຳກະແຮ່ງດີບໍ ໄດ້ບຸນເພີ່ມ ແມ່ນບໍ່? ມີອາຫານຫວານຄາວໄປນຳກະແຮ່ງດີ ໄດ້ບຸນເພີ່ມອະ. ມີເກີບໄປນຳເດລະ ມີຖົງຍ່າມໄປນຳເດລະ ເອົາກຸຕິຫຼັງບັກໃຫຍ່ເພິ່ນໄປຖວາຍນຳເດ ມັນກະແຮ່ງດີ. ກະຢ່າປຶກແຫຼະແມ່ພວກເຮົາກະໄດ້ ແມ່ນບໍ່? ອັນນີ້ລະວ່າໝູ່ເຮັດບໍ່ຕົງກັບໃຈຕົວເອງນີ້ນະ ວ່າໝູ່ບໍ່ຖືກ ວ່າໝູ່ບໍ່ດີ ຕ້ອງແບບເຮົາເທົ່ານັ້ນ. ສະແດງວ່າເຈົ້າມີປັນຍາສ່ຳນີ້ ແຕ່ເຂົາມີປັນຍາຫຼາຍກວ່າເຈົ້າ. ເຈົ້າມີປັນຍາແຄ່ຖວາຍຈີວອນ ແຕ່ເຂົາມີປັນຍາຫຼາຍກວ່າເຈົ້າ. ອາຫານເຂົາກໍຖວາຍ ບໍ່ໃຫ້ພະສົງອົງຄະເຈົ້າທີ່ມາຊ່ອຍງານນີ້ລຳບາກ ແມ່ນບໍ່? ພວກເຂັມພວກດ້າຍເຂົາຫາໃຫ້ໝົດ ບໍ່ໃຫ້ພະສົງໄປຫາລຳບາກ. ຈັກຕັດຫຍິບຂ້ອຍກໍຈະເອົາໄປຖວາຍພ້ອມ ບໍ່ໃຫ້ພະສົງໄປຫຍິບແບບນັ້ນລຳບາກ. ຕົກລົງເຂົາກັບເຈົ້າຜູ້ໃດສະຫຼາດກວ່າກັນ? ຮະ? ແມ່ອອກຜິວພັນ ແຕ່ວ່າຮາດຄໍກໍຄືຮາດຄໍ. ເຮົາຈະອະທິບາຍ ບາງຢ່າງອະທິບາຍກໍໃຫ້ຄວາມໝາຍສຳລັບເຂົາ. ເຮົາກໍເລີຍບໍ່ຈຳເປັນຕ້ອງອະທິບາຍ ໃຫ້ເຂົາມາຈອບຟັງເຮົາເທື່ອລະໜ້ອຍເອົາ ແມ່ນບໍ່? ສົມມຸດອັນນີ້ເນາະ ຕົວເອງຖວາຍຜ້າຜືນໜຶ່ງ ໝູ່ຖວາຍທັງກຸຕິທັງຜ້າທັງອີ່ຫຍັງ ລະວ່າຕົວເອງນີ້ແຫຼະປະເສີດກວ່າຄົນອື່ນ. ໂອ້ຍ ຄົນແບບນີ້ກໍເລີຍມີ. ບໍ່ແມ່ນຢູ່ທາງຫຼັງແມ່ອອກ ແມ່ອອກນ້ອຍແມ່ນບໍ່? ແມ່ເຮັດກັນຕົກໃຈນັ້ນນະ. ແຄ່ເຂົ້າໄປ ນະ ເປັນບຸນແລ້ວ. ແຕ່ກ່ອນກໍເຄີຍເຂົ້າໃຈແບບນັ້ນ ເພາະວ່າເພິ່ນຈະຢ້ຳວ່າໃນຄັ້ງພຸດທະການ ເພິ່ນເອົາຄັ້ງພຸດທະການຂຶ້ນມາ ແລ້ວ ມີຜູ້ໃດເຄີຍເຫັນລະຄັ້ງພຸດທະການ? ແມ່ນຜູ້ໃດເຄີຍເຫັນວ່າເພິ່ນບໍ່ຖວາຍອາຫານ? ມີຜູ້ໃດເຄີຍເຫັນ? ຄັນໃນອັດຖະກະຖາອະທິບາຍບອກເລີຍ ຄວນຖວາຍອາຫານແກ່ພະສົງທັງໝົດທີ່ມາຊ່ອຍເລີຍ ຖ້າເຮັດໄດ້ ແມ່ນບໍ່? ຄວນຖວາຍເຂັມພ້ອມ ສິ່ງທີ່ສົມຄວນນັ້ນນະ ກໍບໍ່ໄດ້ແມ່ນແຕ່ຈີວອນດອກ ແຕ່ວ່າເຮົາບໍ່ເຄີຍເຫັນດອກ. ສຳລັບຄົນທີ່ເຂົາສະຫຼາດ ອັນໃດທີ່ພໍຈະເປັນບຸນເຂົາຖວາຍໝົດເນາະ. ທັນບໍ່ນີ້? ກໍໄລ່ຄົນໄດ້ພະອາຈານ ວ່າເຮັດຫຍັງພະອາຈານແຫ່ພາກັນກິນ ແລ້ວໄລ່ຄົນໄປເຮັດດີວ່າ ດີເນາະ ແບບນີ້ບໍ່ໄດ້ໄປຍອມໃຫ້ມັນຫຍຸ້ງອີກ ເຂົາຊີ້ນັ້ນເລີຍ ເລີຍກໍວ່າແບບນັ້ນເລີຍ. ກໍຕ້ອງໄປເບິ່ງວ່າວິໄນເພິ່ນອະນຸຍາດແບບໃດ. ພະສຳມາສຳພຸດທະເຈົ້ານີ້ນະ ເພິ່ນອະນຸຍາດສີຈີວອນໄວ້ແບບໃດ ແລະ ເປັນຫຍັງຈຶ່ງຕ້ອງຍ້ອມຈີວອນ? ເພາະສີບໍ່ຖືກຕາມວິໄນ. ພະພຸດທະເຈົ້າຫ້າມສີເຫຼືອງ, ສີແດງ, ສີຂຽວ, ສີສົ້ມ, ສີບົວ, ສີບານເຢັນ, ສີດຳ ແລະ ສີຂາວ. ຄັນເຈົ້າເອົາສີພວກນີ້ໄປຖວາຍ ເອົາ ເພິ່ນກໍຈຳເປັນຕ້ອງຍ້ອມ ເພາະເພິ່ນໃຊ້ບໍ່ໄດ້ ໃຊ້ກໍເປັນອາບັດທຸກກົດ. ຄັນເຈົ້າເອົາສີທີ່ມັນຖືກຕ້ອງແລ້ວ ເພິ່ນກໍບໍ່ຈຳເປັນຕ້ອງຍ້ອມ. ອີກຢ່າງໜຶ່ງ ແມ່ນຢູ່ດອກວ່າກະຖິນນີ້ຕ້ອງຕັດ ຫຍິບ ຈັ່ງຄ່ອຍການໄດ້. ແຕ່ເມື່ອເຈົ້າຕັດເຈົ້າຫຍິບມາແລ້ວ ເພິ່ນຈຳເປັນຕ້ອງໄປຕັດໄປຫຍິບຫຍັງອີກ? ເປັນຫຍັງຈຶ່ງຕ້ອງຕັດຕ້ອງຫຍິບ? ຍັງບໍ່ທັນໄດ້ຕັດ ບໍ່ທັນໄດ້ຫຍິບ. ເປັນຫຍັງຈຶ່ງຕ້ອງຕັດຕ້ອງຫຍິບລະ? ເພາະພະພຸດທະເຈົ້າອະນຸຍາດໃຫ້ໃຊ້ຈີວອນທີ່ຕັດທີ່ຫຍິບ. ແຕ່ວ່າໃນທ້ອງຕະຫຼາດບໍ່ໄດ້ດຽວນີ້ ພັບເອົາ. ແບບພວກແມ່ອອກໜິງມັກໄປຊື້ຖວາຍຄູບາອາຈານ ສ່ວນຫຼາຍເຂົາພັບເອົາ. ບາງເທື່ອຕັດຂ້າງດຽວແລ້ວ ຂ້າງໜຶ່ງລະພັບເອົາ ມັນງ່າຍ ມັນກໍເລີຍບໍ່ຖືກຕ້ອງຕາມວິໄນ. ນອກຈາກພະທີ່ມີຜ້າບໍ່ພໍເທົ່ານັ້ນ ຈຶ່ງອະນຸຍາດໃຫ້ໃຊ້, ແຕ່ວ່າຕ້ອງຕັດຢ່າງໜ້ອຍຜືນໜຶ່ງ, ຢ່າງໜ້ອຍກໍສະບົງຕ້ອງຕັດ, ຈີວອນກັບສັງຄະຕິບໍ່ຕັດກໍບໍ່ເປັນຫຍັງ ຄັນຜ້າບໍ່ພໍ, ຄັນຜ້າພໍຕ້ອງຕັດໝົດ. ເຮົາຈຳເປັນຕ້ອງຕັດ ເພາະບໍ່ມີການຕັດ. ພະພຸດທະເຈົ້າອະນຸຍາດໃຫ້ໃຊ້ຜ້າຕັດ ເມື່ອເຈົ້າຈະອະທິຖານໃຊ້ ເຈົ້າກໍຕ້ອງຕັດ. ບໍ່ແມ່ນວ່າ ໂອ້ຍ ຕ້ອງເອົາມາຜ້າຂາວມາເດ້ ຕ້ອງມາຕັດເດ້. ຖືກບໍ່? ບໍ່ຜິດດອກ. ແຕ່ເຂົາຕັດມາແລ້ວກໍບໍ່ຈຳເປັນຕ້ອງຕັດອີກ. ເຂົາຍ້ອມມາແລ້ວກໍຈະບໍ່ຈຳເປັນຕ້ອງຍ້ອມອີກ. ເຮົາຕ້ອງໄປເບິ່ງວິໄນ. ຕ້ອງເບິ່ງວິໄນ. ເພິ່ນລະມັກເວົ້າແບບນີ້ ມັກເວົ້າວ່າ ຕ້ອງເຮັດໃຫ້ເສຍສີດ້ວຍນ້ຳຍ້ອມຟາດ ເພິ່ນວ່າ. ລະບອກວ່າພະພຸດທະເຈົ້າເວົ້າ ກ່າວຕູພຸດທະເຈົ້າ ກ່າວຕູພຸດທະເຈົ້າໃດ໋. ເປັນຫຍັງຈຶ່ງບອກວ່າກ່າວຕູພຸດທະເຈົ້າ? ພຸດທະເຈົ້າຫ້າມບໍ່ໃຫ້ຍ້ອມບໍ? ບໍ່ໄດ້ຫ້າມ. ແຕ່ການເຮັດໃຫ້ເສຍສີບໍ່ແມ່ນການຍ້ອມ. ຈື່ໄດ້ແມ່ອອກນ້ອຍເດີ. ພະພຸດທະເຈົ້າບອກວ່າເຮັດໃຫ້ເສຍສີດ້ວຍສີສາມຢ່າງ. ອັນນີ້ໃຫ້ແມ່ອອກນ້ອຍໄປເວົ້າໃຫ້ຄູບາອາຈານຟັງ ຄັນມີໂອກາດໄດ້ລົມເພິ່ນ. ເຂົາໃຫ້ລົມບໍ່ບຸລະດຽວນີ້ເນາະ, ບໍ່ແມ່ນເຂົາແຄນເຊິນແລ້ວບໍ່ຈັກ. ສີຫຍັງ? ສີແລກອະ ເຮັດໃຫ້ເສຍສີ, ສີຂຽວ. ສອງ ສີດຳ. ສາມ ສີເປືອກຕົມ. ສີຂຽວ ສີດຳ ຫຼື ສີເປືອກຕົມເຮັດໃຫ້ເສຍສີນະ. ຄັນເຈົ້າບອກວ່າເອົາສີຂຽວໄປຍ້ອມ ສະແດງວ່າເຈົ້າເຮັດຜິດ ເພາະພະພຸດທະເຈົ້າຫ້າມບໍ່ໃຫ້ໃຊ້ສີຂຽວ. ຄັນຈະເອົາສີດຳໄປຍ້ອມ ກໍພະພຸດທະເຈົ້າຫ້າມໃຊ້ສີດຳ. ຄັນທາງຄວາມຄິດເຈົ້າບໍ່ຖືກແລ້ວ ການເຮັດໃຫ້ເສຍສີ. ການເຮັດໃຫ້ເສຍສີເປັນຫຍັງຈຶ່ງຕ້ອງເຮັດ? ພະພຸດທະເຈົ້າບັນຍັດຫ້າມຫຍັງ? ສະໄໝໜຶ່ງມີພະກຸ່ມໜຶ່ງເດີນທາງຮ່ວມກັບພວກເດຍລະຖີ ນຸ່ງຜ້າຄືກັນເລີຍສະໄໝກ່ອນນະ, ພວກເດຍລະຖີກໍໄດ້ ໂຈນມາລັກຂະໂມຍຈີວອນໄປ ມາປຸ້ນເອົາ. ພະລາຊາຮູ້ຂ່າວກໍເລີຍສັ່ງໃຫ້ທະຫານນຳຈັບໂຈນມາ ເອົາຜ້າມາຄືນໝົດ, ສົ່ງຂ່າວໄປໃຫ້ພວກພະພິກຂຸວ່າ ຈົ່ງມາເອົາຜ້າພວກທ່ານຄືນເດີ. ພະກໍມາຈື່ຜ້າຕົວເອງບໍ່ໄດ້, ຊາວບ້ານກໍເລີຍຕຳໜິ, ໂອ້ຍ ສ່ຳນີ້ກໍຈື່ບໍ່ໄດ້ວ່າຜ້າຕົວເອງນີ້ນະ. ເລື່ອງລາວຮອດພະພຸດທະເຈົ້າ, ພະພຸດທະເຈົ້າກໍເລີຍຕຳໜິຕິຕຽນ ແລະ ບັນຍັດຫ້າມ. ຫາກໄດ້ຜ້າໃໝ່ມາ, ຕ້ອງເວົ້າຜ້າໃໝ່ເດ້, ບໍ່ແມ່ນຜ້າເກົ່າເດ້. ຜ້າໃໝ່ທີ່ຄົນອື່ນບໍ່ທັນໄດ້ເຮັດພິນທຸ, ບໍ່ໄດ້ໃຊ້ສອຍ, ຕ້ອງເຮັດກັບປະພິນທຸ, ເຮັດໃຫ້ເສຍສີດ້ວຍສີສາມຢ່າງ ຄືສີຂຽວ, ສີດຳ, ສີເປືອກຕົມ. ຄຳວ່າເຮັດໃຫ້ເສຍສີກໍເລີຍຕ້ອງເຮັດຈຸດນີ້, ເຮັດຈຸດໃສ່ ຈຸດສ່ຳຫຼັງເລັບນີ້ ດ້ວຍສີດຳກໍຕາມ, ສີຂຽວກໍຕາມ, ສີເປືອກຕົມກໍໄດ້, ໃສ່ສີ່ມຸມຂອງຜ້າ. ຄັນເຮັດສີ່ມຸມບໍ່ໄດ້ ຕ້ອງເຮັດສາມມຸມ, ຄັນເຮັດສາມມຸມບໍ່ໄດ້ ຕ້ອງເຮັດສອງມຸມ, ຄັນສອງມຸມກໍເຮັດບໍ່ໄດ້, ຢ່າງໜ້ອຍຕ້ອງມີໃສ່ມຸມໜຶ່ງຂອງຈີວອນ ເພື່ອເປັນເຄື່ອງໝາຍວ່ານີ້ຂອງຂ້ອຍ. ນີ້ເອີ້ນວ່າເຮັດໃຫ້ເສຍສີ. ບັດນີ້ຄູບາອາຈານໄປອ່ານນະ ໄປເຂົ້າໃຈຜິດບັດນີ້ ວ່າການເຮັດໃຫ້ເສຍສີຄືການຍ້ອມຟາດ. ບໍ່ແມ່ນ. ການໃສ່ຜ້າບໍ່ຍ້ອມຕ້ອງອາບັດທຸກກົດ, ແຕ່ການບໍ່ເຮັດໃຫ້ເສຍສີຕ້ອງອາບັດປາຈິດຕີ. ສິກຂາບົດຄົນລະເລື່ອງເລີຍ. ແຕ່ວ່າຄັນບໍ່ມີອາຈານແນະນຳຫັ້ນນະ, ບໍ່ໄດ້ສຶກສາຕາມລຳດັບຫັ້ນນະ, ມັນຄາດເຄື່ອນໄດ້, ເພາະອ່ານເອງ ເຂົ້າໃຈເອງ, ເຂົ້າໃຈບໍ່? ອັນນີ້ໂທດເດ້, ເຮົາບໍ່ໄດ້ວ່າເພິ່ນບໍ່ດີ, ເພິ່ນຕັ້ງໃຈສຶກສາແລ້ວແຫຼະ, ແຕ່ວ່າເພິ່ນດັນບໍ່ເອົາຕາມຄູບາອາຈານອະທິບາຍມາຕາມລຳດັບ. ເພິ່ນນັ້ນທີ່ແຄນເຊິນແຫຼະ, ແຕ່ງໃໝ່ຂ້ອຍບໍ່ເອົາ. ເພິ່ນແຄນເຊິນແບບນີ້ແຫຼະ. ກໍເລີຍໝົດໂອກາດເຂົ້າໃຈໃນຄຳທີ່ເພິ່ນອະທິບາຍ. ຕົວເອງກໍເລີຍຕ້ອງຄິດເອງບັດນີ້. ມັນກໍຕຳໜ້າຕຳຫຼັງຢູ່ແລ້ວບໍ່ບັດນີ້? ທີ່ຈິງແລ້ວມັນເປັນການໝາຍຜ້າຊື່ໆ. ໝາຍຜ້າ ເພິ່ນເລີຍເອີ້ນວ່າກັບປະພິນທຸ. ເຫັນບໍ່ ໃນອັນກະຖິນນະ ເພິ່ນບໍ່ໄດ້ບອກຍ້ອມຟາດ, ເພິ່ນບອກວ່າກັບປະພິນທຸເນາະ. ເດີ ຈື່ເດີບັດນີ້ເດີ. ໝາຍຜ້າ ຕ້ອງເຮັດໃຫ້ສ່ຳແວວຕານົກຍູງ. ແວວຕານົກຍູງກໍຄືຕາດຳຂອງນົກຍູງ, ກໍຊິສ່ຳຕາດຳພວກເຮົານີ້, ນ້ອຍກວ່າຕາດຳພວກເຮົາຊ້ຳເນາະ, ປະມານນັ້ນແຫຼະ. ເຂົ້າໃຈບໍ່ນີ້? ຢ່າໄປເອົາຕາມເດີວ່າເຮັດໃຫ້ເສຍສີແລ້ວແມ່ນເຮັດໃຫ້ຍ້ອມຫັ້ນນະ, ບໍ່ແມ່ນເດີ. ແຕ່ວ່າບໍ່ມີຜູ້ໃດເອົາຕາມດອກ, ອັນຜູ້ທີ່ເພິ່ນເຄີຍຄິດແລ້ວນະ. ອາຈານເຄີຍເຮັດຄລິບວິດີໂອລົງໄປແກ້ໃຫ້ແລ້ວຫຼາຍລອບ, ແຕ່ວ່າຄວາມເຂົ້າໃຈກໍຄືຄວາມເຂົ້າໃຈ ກໍຍັງຄືເກົ່າ, ແຕ່ເຮົາກໍບໍ່ວ່າດອກ, ກໍແລ້ວແຕ່, ເພາະເຮົາກໍມີໜ້າທີ່ໃຫ້ຂໍ້ມູນ. ເຈົ້າຊິເອົາຕາມກໍເອົາ, ບໍ່ເອົາກໍເລື່ອງຂອງເຈົ້າແຫຼະ. ເຮົາກໍມີໜ້າທີ່ໃຫ້ຂໍ້ມູນເດີແມ່ໄລ. ບໍ່ເອົາກໍຢ່າເດ້, ເວົ້າໃຫ້ຟັງເດ້. ອານິສົງຂອງກະຖິນເນາະ, ອານິສົງຂອງກະຖິນນີ້ ນີ້ແມ່ນສະເພາະອົງທີ່ໄດ້ຮັບການກະຖິນນັ້ນບໍ ຫຼືວ່າທຸກອົງທີ່ມາອະນຸໂມທະນານຳແລ້ວຈະໄດ້ອານິສົງຂອງກະຖິນຄືກັນ? ອານິສົງຂອງກະຖິນ ໜຶ່ງເລີຍ ຈຳພັນສາຄົບ 3 ເດືອນຕົ້ນ ປະວາລະນາແລ້ວ 20 ອົງ 30 ອົງກໍຕາມ. ແຕ່ຕອນການກະຖິນ ແມ່ອອກນ້ອຍຕ້ອງເຂົ້າໃຈວ່າ ບໍ່ແມ່ນກະຖິນຂອງບຸກຄົນ, ກະຖິນຂອງສົງ. ອົງດຽວການ ແຕ່ຊື່ວ່າສົງການ. ເມື່ອອົງນັ້ນການລຽບຮ້ອຍແລ້ວ, ອົງນັ້ນໄດ້ອານິສົງແລ້ວ. ຄັນອົງນັ້ນບໍ່ມາບອກໝູ່, ໝູ່ບໍ່ອະນຸໂມທະນາ, ໝູ່ກໍບໍ່ໄດ້ນຳ. ຄັນອົງນັ້ນມາບອກໝູ່ປຶບ, ສະເພາະອົງທີ່ຈຳພັນສາຢູ່ວັດນັ້ນ ອະນຸໂມທະນາ ອັດຖະຕັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂຣ ອະນຸໂມທາມິ. ອົງໃດອະນຸໂມທະນາ, ອົງນັ້ນໄດ້ອານິສົງນຳ. ແຕ່ຕ້ອງເປັນພະທີ່ຈຳພັນສາໃນວັດນັ້ນ. ພັນສາບໍ່ຂາດ, ຈຳພັນສາຕົ້ນ. ການຈຳພັນສາມີສອງຢ່າງ, ອາຈານເຄີຍເວົ້າໃຫ້ຟັງແລ້ວ. ຈຳພັນສາຕົ້ນຄືຈຳແຮມ 8 ຄ່ຳ, ປະວາລະນາຂຶ້ນ 15 ຄ່ຳເດືອນ 11. ຈຳພັນສາຫຼັງ ຈຳແຮມ 1 ຄ່ຳເດືອນ 9, ປະວາລະນາຂຶ້ນ 15 ຄ່ຳເດືອນ 12. ພັນສາຕົ້ນເທົ່ານັ້ນຈຶ່ງໄດ້ອານິສົງກະຖິນ. ຄືຕ້ອງຈຳພັນສາແຮມ 1 ຄ່ຳເດືອນ 8 ໄປປະວາລະນາຂຶ້ນ 15 ຄ່ຳເດືອນ 11 ຈຶ່ງໄດ້ອານິສົງກະຖິນ. ໂດຍ ແລ້ວຄັນຖ້າວ່າໄດ້ອານິສົງຂອງກະຖິນເທື່ອນີ້ ລາວໄດ້ຍາວນານໄປເລີຍບໍ່ ຫຼືວ່າ ຍາວນານຮອດໃສ? ແບບວ່າແຕ່ລະປີຕ້ອງໄດ້ມາ ອໍ ບໍ່ໆໆໆ ກະຖິນເດາະກໍຄືເດາະ ກະຖິນເດາະກໍຄືເດາະ. ຄືອາຈານເວົ້າແຫຼະ ການເດາະກະຖິນມີຫຼາຍຢ່າງ. ການເດາະກະຖິນນະ ສົມມຸດວ່າອາຈານນີ້ຈຳພັນສາຢູ່ວັດປ່ານາຂາມ, ອາຈານອະນຸໂມທະນາກະຖິນແລ້ວ, ອາຈານບໍ່ໄດ້ການດອກ, ອາຈານບໍ່ເຄີຍການກະຖິນຈັກປີ. ຜ່ານມາ 15 ປີແລ້ວບໍ່ໄດ້ການກະຖິນ. ກ່ອນໜ້ານັ້ນເຄີຍການກະຖິນເທື່ອໜຶ່ງຕອນຢູ່ວັດບ້ານ. ຫຼັງຈາກນັ້ນອາຈານກໍບໍ່ຮັບ ບໍ່ໃຊ້ຈີວອນທີ່ເຂົາຖວາຍ, ກໍເລີຍບໍ່ໄດ້ມີໂອກາດການກະຖິນແລ້ວ. ກໍມີແຕ່ໃຫ້ອົງອື່ນທີ່ເຂົາຍັງຮັບຜ້າທີ່ຍາດໂຍມຖວາຍ. ເຂົາການແລ້ວອາຈານກໍອະນຸໂມທະນາສາທຸການ, ອາຈານກໍໄດ້ອານິສົງກະຖິນ. ແຕ່ວ່າຖ້າຫາກອາຈານຄິດວ່າ ເອະ ຊິໄປຢູ່ວັດອື່ນແຫຼະ, ອອກຈາກວັດ ວິດວັດປ່ານາຂາມ, ກະຖິນອາຈານເດາະ ອານິສົງໝົດແລ້ວ. ຂະໜາດໃນປີດຽວກັນນັ້ນເດ້. ແຕ່ຖ້າຫາກວ່າເພິ່ນຍັງມີອາໄລໃນການຈະຢູ່ໃນວັດນັ້ນຢູ່, ເພິ່ນໄປໃສກໍຢ່າ, ແຕ່ກໍກັບມາຢູ່ເປັນປົກກະຕິ. ຂຶ້ນ 15 ຄ່ຳເດືອນ 4 ອານິສົງກະຖິນໝົດທຸກອົງເລີຍ. ມັນເດາະເອງອັດຕະໂນມັດຂອງມັນເນາະ. ບາງເທື່ອພະສົງ ໂອ້ຍ ແຈກຈີວອນຍາກ, ຢາກອະນຸເຄາະອົງບໍ່ມີຈີວອນ, ເພາະວ່າຈີວອນທັງໝົດນີ້ ຫຼັງຈາກການກະຖິນແລ້ວນີ້ນະ, ຈີວອນທັງໝົດເປັນຂອງພະທີ່ຈຳພັນສາ ແລະ ໄດ້ອະນຸໂມທະນາກະຖິນ. ອົງອື່ນມາກໍບໍ່ມີສິດ, ແຕ່ອົງອື່ນນັ້ນຜ້າຂາດ, ຢາກແຈກໃຫ້ລາວນຳ, ພະສົງກໍຮ່ວມກັນ, ເຮົາຍົກເລີກອານິສົງກະຖິນ, ເດາະກະຖິນ, ກະຖິນກໍເປັນອັນເດາະຕອນໃດກໍໄດ້. ອັນນີ້ ການເດາະກະຖິນຈຶ່ງມີຫຼາຍແບບເຫຼືອເກີນ. ແຕ່ເວົ້າໄປກໍພວກແມ່ອອກກໍອາດຈະລູບຫົວ ແລ້ວກໍເກົາຄາງ ງົງ, ກໍເລີຍບໍ່ເວົ້າຫຼາຍດີກວ່າ, ເວົ້າແຕ່ວ່າມັນເດາະແລ້ວກໍແລ້ວ. ສະນັ້ນ ປີໜຶ່ງໄດ້ແຄ່ອານິສົງແຄ່ຮອດເດືອນ 4 ເພັງເທົ່ານັ້ນ. ຫຼັງເດືອນ 4 ເພັງໄປກະອົງໃດກໍບໍ່ໝົດ. ປີໜ້າມາຄັນມີຄົນມາຖວາຍອີກກໍເລີ່ມໄດ້ອີກ ອານິສົງໄປອີກ. ເຮັດແບບເກົ່າໄປແບບນີ້ ບໍ່ແມ່ນວ່າໄດ້ຕະຫຼອດ. ເຮັດທຳທ່າຟັງເໝືອນຈະເຂົ້າໃຈແມ່ອອກນິງ, ເຮັດທຳທ່າຕັ້ງໃຈຟັງເໝືອນເຂົ້າໃຈ, ຈະໄດ້ເອົາໄປເວົ້າຕໍ່. ບາງເທື່ອເຮົາບໍ່ມີຂໍ້ມູນນີ້ເນາະ, ໝູ່ເວົ້າອີ່ຫຍັງກໍຄືໄປເບິດໄດ໋ນີ້. ບາງເທື່ອນີ້ ໂອ້ຍ ຂ້ອຍຕາມເຂົາໝົດ ບໍ່ໄດ້ໃດ໋. ລູກສິດອາຈານແຊມຄືຂີ້ກາກແທ້ ເຂົາວ່າເນາະ. ເຫັນບໍ່ ອາຈານເກັ່ງອັນນີ້ເອີຍ, ເພິ່ນເວົ້າມາແລ້ວຖືກຄວາມເພິ່ນເນາະ. ແນ່ ຖືກຄວາມເພິ່ນ, ເຮົາກໍຕ້ອງຮູ້ຈັ່ງໃດອານິສົງເລີຍ. ອັນນີ້ເວົ້າແທ້ເວົ້າວ່າປາກຈົນຊິເປື່ອຍເບິດເລີຍ ເບິ່ງດູນີ້. ອາຈານນັ້ນ ນົບພອນລາວວ່າ ຂ້ອຍສອນແລ້ວສອນອີກ ປາກຈະສີກເຖິງຮູຫູແລ້ວ ເພິ່ນວ່າ. ຄັນເວົ້າອັນນະ ເວົ້າແຮງອັນນະ ຈົນປາກຈີກຈົນຮອດຮູຫູແລ້ວ. ພວກເຈົ້າກໍຍັງບໍ່ພາກັນຈື່ກັນຈຳເລີຍວ່າ. ຂ້ານ້ອຍກໍໄດ້ຟັງຄັ້ງແລກ ຕັ້ງແຕ່ຈື່ວ່າພະອາຈານໄປໃຫ້ທຳມະຢູ່ວັດຖ້ຳຄອງມ້າ ເວົ້າເລື່ອງອານິສົງຂອງກະຖິນນີ້ແຫຼະ. ແຕ່ວ່າເວລານະ ເຂົາເຈົ້າໃຫ້ແຕ່ 30 ນາທີເນາະ. ເນາະ. ກໍໄດ້ຟັງຕອນນັ້ນແຫຼະ. ໂອ້ຍ ໄດ້ຟັງຕະຫຼອດມາ ກໍຟັງອັນນີ້ ພະອາຈານກໍເວົ້າອີກ ພໍເຂົ້າໃຈ ແຕ່ວ່າຊິໃຫ້ຈື່ຄັກກໍບໍ່ຈື່ ແຕ່ກໍໄດ້ຟັງເພິ່ນອອກ. ດີ ດີ ດີ. ນິມົນໄປເທດໃຫ້ເວລາ 30 ນາທີ ຊັ້ນ ປ້າ ຕັ້ງນະໂມກໍເປັນ 15 ນາທີລະ ກໍເລີຍຂໍເວລານອກເດີ ຟາດເປັນຊົ່ວໂມງມື້ນັ້ນນະ ເພິ່ນກໍດີ້ນໄປດີ້ນມາຢູ່ແຕ່ລະອົງ ຂໍເວລານອກ. ແຕ່ກໍມີເດ້ພະອາຈານ ບາງອົງນະ ເອົ້າ ຈັກ 10 ນາທີເນາະ ວ່າຊີ້ແຫຼະ ຍາດໂຍມຢາກຟັງຫຼາຍກວ່ານັ້ນກໍບໍ່ໄດ້ ເພາະວ່າເພິ່ນໃຫ້ 10 ນາທີ. ຢາກໃຫ້ໄດ້ເວົ້າທຸກອົງເບິ່ງສົງຫັ້ນເນາະ. ບໍ່ ຢາກໃຫ້ແລ້ວໄວ. ໂອ້ ຢາກຟັງທຳ ແຕ່ຢາກໃຫ້ແລ້ວໄວ ພໍໃຫ້ເຂົາຮູ້ວ່າຂ້ອຍກໍເປັນຜູ້ມີສັດທາ ຍິນດີໃນການຟັງທຳ ວ່າຊີ້ບໍ? ຢ່າເພິ່ນແຫຼະເນາະ ມາ ມາ ກັບມາຫາເຮົາເດ້ ມາຮອດໃສນີ້ນະ? ປັດຕານຸໂມທະນາ ອະນຸໂມທະນານຳໝູ່ ເປັນສິ່ງທີ່ເຮັດແລ້ວດີ ເຮັດໂດຍງ່າຍ ແຕ່ເຮັດຍາກ. ເຮັດງ່າຍຍ້ອນເວົ້າແຄ່ວ່າສາທຸ ແຕ່ວ່າເຮັດຍາກເພາະໃຈຂອງເຮົາເຕັມໄປດ້ວຍວັນນະມັດສະລິຍະ. ເຮົາບໍ່ມີຄວາມຍິນດີໃນການສັນລະເສີນຄວາມດີຂອງຄົນອື່ນ. ເພິ່ນກໍເລີຍບອກວ່າ ຕ້ອງປາສະຈາກມົນທິນຄືວັນນະມັດສະລິຍະ ເຫັນບໍ່? ຈຶ່ງຈະສັນລະເສີນໝູ່ໄດ້. ກໍຄຳວ່າອະນຸໂມທະນາໃນທີ່ນີ້ເພິ່ງເຖິງຈິດໃຈທີ່ເປັນອາການເປັນສຳຄັນ, ບໍ່ໄດ້ເພັ່ງເຖິງຄຳທີ່ກ່າວອະນຸໂມທະນາເປັນສຳຄັນ. ເພາະແມ້ມີການກ່າວອະນຸໂມທະນາວ່າສາທຸ ແປວ່າດີ ດີ ເປັນຕົ້ນນີ້, ແຕ່ເມື່ອບໍ່ມີຄວາມຍິນດີຊື່ນຊົມໃນສິ່ງທີ່ເຂົາເຮັດ ຫຼື ຈະເຮັດເລີຍ, ກໍບໍ່ຊື່ວ່າມີບຸນຂໍ້ນີ້ເກີດຂຶ້ນໄດ້. ສົມມຸດວ່າແມ່ພົມມະນີສາທຸແລ້ວສາທຸເລົ່າ ແຕ່ໃຈບໍ່ຍິນດີເລີຍ, ແມ່ພົມມະນີກໍບໍ່ໄດ້ບຸນຂໍ້ນີ້. ກໍແຕ່ວ່າ ເມື່ອມີຄວາມຊື່ນຊົມຍິນດີເກີດຂຶ້ນແລ້ວນັ້ນແຫຼະ, ແມ້ບໍ່ມີການເປັ່ງວາຈາອະນຸໂມທະນາ ເພາະບໍ່ມີໂອກາດ, ກໍຊື່ວ່າມີບຸນກິລິຍາວັດຖຸຂໍ້ນີ້ເກີດຂຶ້ນແລ້ວ. ອ້າວ ແມ່ອອກອັນນີ້ນີ້ ລາວບໍ່ໄດ້ໂອກາດ ສາທຸ ລາວກໍນຶກໃນໃຈ ສາທຸເດີ ສາທຸເດີ ໃນໃຈລາວ ອະນຸໂມທະນາບຸນນຳພວກເຈົ້າເດີ. ໄດ້ບຸນແລ້ວ ບຸນເກີດຂຶ້ນ. ຄຳເວົ້າຈຶ່ງຍັງບໍ່ທັນແມ່ນວ່າເປັນການອະນຸໂມທະນາຫຼືບໍ່. ບາງຄົນເວົ້າພໍຄື ສົມມຸດຊະ ແມ່ອອກໜິງນີ້ນະ ສັ່ງມັງກອນ ສົມມຸດຊື່ໆດອກ ລາວຮັກເຈົ້າຊິຕາຍ. ເບິ່ງດູອາຫານລາວກໍແບ່ງໄວ້ໃຫ້ເນາະ. ສົມມຸດຊື່ໆເດີ ສັ່ງມັງກອນຊະ. ມັງກອນລະເຮັດດີ ເອີຍ ໜິງ ຂ້ອຍໄປເຮັດບຸນມາ ແບ່ງບຸນໃຫ້ເຈົ້າເດີ. ສາທຸ ສາທຸ ມັງກອນ. ໃຈບໍ່ໄດ້ແຊ່ມຊື່ນອີ່ຫຍັງເລີຍ. ເວົ້າພໍໃຫ້ແລ້ວຫັ້ນນະ ເວົ້າພໍບໍ່ໃຫ້ເສຍປະຕິສຳພັນ ບໍ່ໄດ້ຫຍັງ. ແຕ່ວ່າຄັນອະນຸໂມທະນາສາທຸລະໃຈຍິນດີນຳ ໄດ້ແລ້ວ. ເຖິງບໍ່ສາທຸແຕ່ໃຈຍິນດີນຳກະໄດ້ແລ້ວ ໄດ້ບຸນ. ອ້າວ ເປັນຫຍັງພະພຸດທະເຈົ້າຄືບອກວ່າບຸນນີ້ເປັນຂອງຜູ້ໃດເຮັດຜູ້ນັ້ນໄດ້? ຜູ້ເຖົ້າກໍບອກວ່າ ບຸນນີ້ບໍ່ມີໃຜຊິປັນແຈກ, ບໍ່ຮ່ອນແຫກເຄິ່ງໄດ້ຄືໄມ້ຜ່າກາງ. ຄືຈັ່ງຄົນເຮົາກິນເຂົ້າ, ເຮົາກິນເຮົາກະອີ່ມ, ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນໄດ້ແລ້ວ. ເປັນຫຍັງຈຶ່ງບອກຈັ່ງຊັ້ນວ່າປັນແຈກບໍ່ໄດ້ບຸນນີ້? ເຮົາພັດມາຮຽນມັນມີການແຈກບຸນພ້ອມ, ມີການອະນຸໂມທະນາບຸນພ້ອມ. ແມ່ນແທ້ ແມ່ນຄວາມເພິ່ນ. ສົມມຸດມັງກອນມາເຮັດບຸນ, ພໍ່ຢູ່ເຮືອນນະ ນອນກິນເຂົ້າແຊບໆ ເບິ່ງເຕະບານຢູ່ເຮືອນ. ສົມມຸດຊະ ພໍ່ໄດ້ບໍ່ບຸນ? ບໍ່. ເປັນຫຍັງຈຶ່ງບໍ່ໄດ້? ເພາະບໍ່ໄດ້ເຮັດ. ມັງກອນນະ ຂ້ອຍເຮັດແທນພໍ່ເດີ, ຂ້ອຍເຮັດແທນພໍ່ນຳເດີ, ອັນນີ້ເດີ. ເພິ່ນກໍບໍ່ໄດ້ ເພາະວ່າເພິ່ນບໍ່ໄດ້ມີສ່ວນອີ່ຫຍັງເລີຍ. ແມ່ນບໍ່? ຫັ້ນບຸນຈຶ່ງແຈກບໍ່ໄດ້. ແຕ່ເອົາແບ່ງໃຫ້ກັນໄດ້ບໍ່? ແບ່ງໄດ້. ແບ່ງໄດ້ໂດຍຖານະວ່າແບ່ງໃຫ້ເຈົ້າກະທຳການອະນຸໂມທະນາເອງ. ການອະນຸໂມທະນາຕ້ອງເປັນຂອງເຈົ້າເອງ. ຜູ້ເຮັດນະຈະອະນຸໂມທະນາແທນບໍ່ໄດ້. ຜູ້ໃດກໍອະນຸໂມທະນາແທນບໍ່ໄດ້. ສາທຸນີ້ຜູ້ໃດເຮັດ? ເຈົ້າໂຕ, ເຈົ້າໂຕຕ້ອງເຮັດເອງ. ເພິ່ນກໍເລີຍບອກວ່າ ບຸນນີ້ບໍ່ມີໃຜຊິປັນແຈກ. ໃນໂວຫານນັ້ນໃດ ຢ່າບອກວ່າ ເອີຍ ແບ່ງບໍ່ໄດ້ດອກບຸນນັ້ນນະ ຊິແບ່ງໃຫ້ກັນເຮັດຫຍັງ? ເຂົ້າໃຈຜິດຄັນເວົ້າຈັ່ງຊັ້ນ. ຕ້ອງເຂົ້າໃຈຜູ້ເຖົ້າເພິ່ນນຳ. ຄຳວ່າບໍ່ມີໃຜຊິປັນແຈກ ໝາຍເຖິງວ່າ ຂ້ອຍເຮັດລະ ຂ້ອຍວ່າ ຂ້ອຍເຮັດເພື່ອເຈົ້າລະເຈົ້າໄດ້ນຳ ບໍ່ມີ. ຄັນຂ້ອຍເຮັດແລ້ວ ຂ້ອຍບອກເຈົ້າວ່າ ຂ້ອຍເຮັດບຸນມາເດີ ສາທຸນຳຂ້ອຍເດີ. ຄັນເຈົ້າສາທຸ ເຈົ້າເຮັດການສາທຸເອງ, ບຸນເຈົ້າເອງ. ຂ້ອຍແບ່ງໃຫ້ເຈົ້າເປັນພັນລອບ, ເຈົ້າບໍ່ເຄີຍສາທຸການນຳຂ້ອຍຈັກໜ່ອຍເລີຍ, ເຈົ້າກໍບໍ່ໄດ້ອີ່ຫຍັງ. ການກະທຳການສາທຸຈຶ່ງເຮົາເຮັດເອງ. ເພິ່ນເລີຍບອກວ່າບຸນນີ້ເຮັດເອງ, ບໍ່ມີຜູ້ໃດແບ່ງກັນໄດ້. ແບ່ງໄດ້ໂດຍການບອກກັນໃຫ້ຮູ້, ແຕ່ວ່າເຈົ້າຈະໄດ້ຫຼືບໍ່, ເຈົ້າຕ້ອງເຮັດເອງ. ບຸນກໍເລີຍບໍ່ມີການແບ່ງແບບທີ່ເຮົາເຮັດເດ້. ບໍ່ຄືເງິນທອງເດ້ເນາະ, ພໍ່ແມ່ເຮັດແລ້ວ ໄປເປີດບັນຊີໃຫ້ລູກ, ໂອນເງິນເຂົ້າໃຫ້ລູກໄດ້ອັນນັ້ນນະ. ລູກບໍ່ຕ້ອງເຮັດຫຍັງ, ລູກຈະຮັບບໍ່ຮັບກໍຢ່າ, ແຕ່ບັນຊີເຂົ້າໄປແລ້ວ. ແຕ່ບຸນມັນບໍ່ແມ່ນແນວນັ້ນ, ບຸນໂອນໃຫ້ກັນບໍ່ໄດ້ແບບນີ້, ມີແຕ່ບອກໃຫ້ເຈົ້າອະນຸໂມທະນາເອງ. ຄັນໃຫ້ທານເທົ່ານັ້ນກໍໄດ້ບຸນສ່ວນທານ, ເຈົ້າອະນຸໂມທະນາກໍໄດ້ບຸນສ່ວນອະນຸໂມທະນາ. ແມ່ນ, ມັງກອນທານໄດ້ບຸນຂໍ້ທານແລ້ວ, ມັງກອນໄປແບ່ງບຸນໃຫ້ເຂົາ, ມັງກອນໄດ້ບຸນຂໍ້ແບ່ງບຸນອີກຂໍ້ໜຶ່ງ ເປັນສອງ. ແຕ່ຫາກເຂົາອະນຸໂມທະນາ, ເຂົາກໍໄດ້ບຸນຂໍ້ອະນຸໂມທະນາ, ຄົນລະຂໍ້ກັນເນາະ. ຜ່ານເນາະ. ພະອາຈານໄປເທດແຕ່ລະບ່ອນແຕ່ລະທີ່, ພວກຂ້ານ້ອຍກໍອະນຸໂມທະນາບຸນອາຈານເດີ, ແບບລະນຶກຢູ່ໃນໃຈຈັ່ງຊີ້ນະ, ພວກຂ້ານ້ອຍກໍໄດ້ບຸນ. ອັນນັ້ນກໍເປັນມຸທິຕາເດ້, ເປັນມຸທິຕາ. ມຸທິຕາກັບໂມທະນາອັນດຽວກັນ. ໂມທະນາກໍອະນຸໂມທະນາບຸນຊື່ນຊົມ, ມຸທິຕາກໍຍິນດີຊື່ນຊົມ. ເຂົ້າໃຈບໍ່ ແມ່ອອກຜິວພັນ? ເຮັດງ່າຍຊິຕາຍບຸນເດ້. ເບື້ອງຕົ້ນນີ້ເຊົາຄຽດໃຫ້ຜົວແລ້ວແມ່ນໄດ້ບຸນເລີຍ. ດີ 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 ດີ. ເບົາບາງລົງ. ອ້າວ ຈົບແລ້ວຂໍ້ອະນຸໂມທະນາ ເຮັດງ່າຍເນາະ. ຄັນຊັ້ນເຫັນໃຜເຮັດອະນຸໂມທະນາກ່ອນເລີຍເຮົາອະ. ບໍ່ຟ້າວໄປຕຳໜິ. ເຖິງຄົນຮັກ ເຖິງຄົນຊັງກໍຕາມເຮັດນັ້ນນະ, ອະນຸໂມທະນາຢ່າງດຽວເຮົາ, ບໍ່ໃຫ້ຕົວເອງເສຍບຸນ, ບໍ່ໃຫ້ຕົວເອງເສຍບຸນ. ແຕ່ມັນກໍເຮັດໄດ້ຍາກ ຄືອາຈານວ່າແຫຼະ. ເຮັດໄດ້ຍາກ. ບໍ່ແຊມຊື່ເລີຍ. ມາເບິ່ງຕໍ່ທຳມັດສະວະນະບາດນີ້. ທຳມັດສະວະນະແປວ່າການຟັງທຳ. ເຈຕະນາມຸ່ງສະດັບຮັບຟັງທຳຂອງບັນດິດ ມີພະພຸດທະເຈົ້າເປັນຕົ້ນ, ດ້ວຍອັດທະຍາໄສທີ່ບໍ່ມົວໝອງ, ຄືບໍ່ໄດ້ຫວັງຄຳສັນລະເສີນຍ້ອງຍໍນັບຖືບູຊາຈາກຜູ້ອື່ນ, ບໍ່ໄດ້ປະສົງຄວາມຍົກຍ້ອງ ຍົກຕົນຂົ່ມຜູ້ອື່ນ, ກໍແຕ່ວ່າເພື່ອປະໂຫຍດເກື້ອກູນແກ່ຕົນ ແລະ ແກ່ຜູ້ອື່ນ. ແບບນີ້ວ່າ ເຮົາຟັງໄດ້ຄວາມຮູ້ແລ້ວ ຈະອາໄສຄວາມຮູ້ເປັນແບບການປະຕິບັດ ເພື່ອປະໂຫຍດແກ່ຕົນ. ເຮົາເປັນຜູ້ມີສ່ວນແຫ່ງທຳເຫຼົ່ານັ້ນແລ້ວ ກໍຈະອະນຸເຄາະຜູ້ອື່ນດ້ວຍການນຳທຳມະໄປເທສະນາຕໍ່ດັ່ງນີ້ ຊື່ວ່າທຳມັດສະວະນະ. ຟັງເພື່ອໃຫ້ຢາກຈະໂຊອອບຊື່ໆວ່າ ຜູ້ນີ້ມັກຟັງທຳເນາະ, ຢາກໃຫ້ໝູ່ຍ້ອງຊື່ໆ, ຍັງບໍ່ແມ່ນອັນໂຕນີ້ເທື່ອ ເພິ່ນວ່າ, ເພາະເຈດຕະນາເຈົ້າບໍ່ດີ, ເຈົ້າຢາກໄດ້ຄຳຍ້ອງຍໍສັນລະເສີນ, ຢາກຂົ່ມຜູ້ອື່ນ. ຄັນເຈົ້າຟັງດ້ວຍຄວາມຕັ້ງໃຈດີ, ຢາກຈະໄດ້ຄວາມຮູ້ ເພື່ອເອົາມາພັດທະນາຕົນ, ເພື່ອເອົາໄປບອກຜູ້ອື່ນຕໍ່, ແບບນີ້ຈັ່ງຊື່ວ່າທຳມັດສະວະນະ. ເຮົາເລີຍເອີ້ນວ່າທຳມັດສະວະນະໄມ ບຸນສຳເລັດຈາກການຟັງທຳ. ງ່າຍເນາະ ຕົວນີ້ເນາະ, ຜ່ານເລີຍ. ທຳມະເທສະນາ ບາດນີ້ ເທສະນາການສະແດງນັ້ນແຫຼະ. ເຈດຕະນາມຸ່ງຊີ້ແຈງທຳອັນເປັນປະໂຫຍດເກື້ອກູນຂອງບັນດິດ ຢ່າງມີໂຍນິໂສມະນະສິການ, ໂດຍບໍ່ເພັ່ງເຖິງຜົນຕອບແທນ ຄືລາບສັກກາລະ, ຊື່ສຽງ, ບໍລິວານ, ຄວາມນັບຖື, ຄວາມບູຊາ ເປັນຕົ້ນ, ຊື່ວ່າທຳມະເທສະນາ. ແມ້ການສະແດງວິຊາການອັນບໍ່ມີໂທດ, ອັນເປັນໄປເພື່ອປະໂຫຍດເກື້ອກູນໃນໂລກປັດຈຸບັນນີ້ ກໍສົງເຄາະເຂົ້າໃນທຳມະເທສະນາຄືກັນ. ໄອ້ທຳມະເທສະນານີ້ນະ, ບາງຄົນເທສະນາບໍ່ບໍລິສຸດກໍມີ, ເທສະນາຂອງບາງບຸກຄົນບໍລິສຸດກໍມີ. ບາງບຸກຄົນນີ້ຕ້ອງການລາບສັກກາລະລະເທດ. ໂອ້ ຄັນບ້າງຫຼາຍລະໄປ ອັນງານນີ້, ຄັນບ້າງໜ້ອຍລະບໍ່ໄປ. ຄັນເຮືອນເສດຖີຈັ່ງໄປ, ເຮືອນຄົນທຸກຂ້ອຍບໍ່ໄປ. ຄັນເຮືອນຄົນບໍ່ມີອັນຈະກິນເດ້ ຂ້ອຍກະບໍ່ເທດ, ໃຫ້ຄົນອື່ນເທດ ຈັ່ງຊີ້ນະ. ໄອ້ແບບນີ້ເທສະນາຂອງເຂົານີ້ມົວໝອງ, ຫຼືຢາກໃຫ້ຕະກູນສັນລະເສີນເຂົາ, ຢາກໄດ້ຮັບຄວາມເຄົາລົບບູຊາວ່າ ໂອ້ ອາຈານອົງນີ້ມີຄວາມຮູ້ແຕກສານແນວນີ້ແນວນັ້ນໃດ໋, ມຸ່ງແນວນັ້ນກະ ເທດສະໜາບໍ່ບໍລິສຸດ. ເປັນບຸນແຕ່ໜ້ອຍໜຶ່ງ ກໍບໍ່ແມ່ນວ່າບໍ່ເປັນບຸນເລີຍເດ້ ແຕ່ເຈດຕະນາບໍ່ບໍລິສຸດ. ຫາກເຮົາຢາກໃຫ້ເຂົາໄດ້ຄວາມຮູ້ ໃຫ້ເຂົາປ່ຽນທິດຖິຄວາມເຫັນຜິດຂອງເຂົາ, ຢາກໃຫ້ເຂົາເຂົ້າໃຈ ໂດຍບໍ່ໄດ້ຫວັງຜົນຕອບແທນອີ່ຫຍັງເລີຍ. ຢາກໃຫ້ເຂົາມີສັດທາໃນສາສະໜາຂຶ້ນ, ຢາກໃຫ້ເຂົ້າໃຈຄຳສອນຍິ່ງຂຶ້ນ, ຢາກໃຫ້ເຮັດບຸນກຸສົນເປັນ. ອັນນີ້ເທດສະໜາບໍລິສຸດ ກໍຍາກຢູ່ເດ້ເນາະ, ຍາກຢູ່. ຫຼາຍໆອົງກໍເຮັດໄດ້, ຫຼາຍໆອົງກໍເຮັດຍາກ ຕົວນີ້ນະ. ທັນບໍ່ແມ່ເພັດ? ນີ້ເອີ້ນວ່າທຳມະເທສະໜາ. ບໍ່ແມ່ນແຕ່ທຳມະເດີ ເພິ່ນວ່າ, ແມ້ແຕ່ວິຊາການທາງໂລກທີ່ບໍ່ເປັນໄປເພື່ອບຽດບຽນຄົນອື່ນ ແລ້ວກໍເປັນໄປເພື່ອເກື້ອກູນແກ່ການດຳລົງຊີວິດນີ້ນະ. ຢ່າງເຊັ່ນ ການສອນໜັງສືໃຫ້ເຂົາອ່ານໄດ້ຂຽນເປັນ ກໍຊື່ວ່າທຳມະທານຄືກັນ, ເພາະບໍ່ໄດ້ບຽດບຽນໃຜເດ້ເນາະ. ສຸດທ້າຍບັດນີ້ ທິດຖຸຊຸກຳ ການເຮັດຄວາມເຫັນໃຫ້ຕົງ ຄືບໍ່ວິປະລິດ ໂດຍໃນວ່າ ທານທີ່ບຸກຄົນໃຫ້ແລ້ວມີຜົນເປັນຕົ້ນ ຊື່ວ່າທິດຖຸຊຸກຳ. ທິດຖຸຊຸກຳ ແປວ່າຄວາມເຫັນຕົງ, ການເຮັດຄວາມເຫັນໃຫ້ຕົງ ຄືເຮັດໃຈເຮົານີ້ໃຫ້ເຊື່ອຢູ່ສະເໝີ, ໃຫ້ເຫັນຢູ່ສະເໝີວ່າ ການໃຫ້ທານ, ການບູຊາ, ການບວງສວງມີຜົນ, ຜົນຂອງຄວາມດີຄວາມຊົ່ວມີໂລກນີ້ ມີໂລກໜ້າ ມີເປັນຕົ້ນນີ້ນະ, ເອີ້ນວ່າທິດຖຸຊຸກຳ ກໍໂຕສຳມາທິດຖິນັ້ນເອງເນາະ. ໃຈຄວາມຄືສຳມາທິດຖິ ຄວາມເຫັນຊອບນັ້ນເອງ. ຄຳວ່າໃຈຄວາມກໍໝາຍເຖິງສະພາວະຂອງມັນ. ສະພາວະຂອງທິດຖຸຊຸກຳໂດຍຕົງ ຄືໂຕສຳມາທິດຖິ ໄດ້ແກ່ປັນຍາ. ປັນຍາມີຫຼາຍປະເພດເດ້. ຕອນຟັງທຳປັນຍາເກີດຂຶ້ນກໍເອີ້ນມັນວ່າສຸຕະ, ແຕ່ຕອນນັ້ນຕົວເອງເຮັດຄວາມເຫັນໃຫ້ຕົງ ຕອນນີ້ກໍເອີ້ນວ່າທິດຖຸຊຸກຳ. ເບິ່ງຕໍ່ເນາະ. ທິດຖຸຊຸກຳນີ້ຍ່ອມເກີດແມ້ໃນຈິດທີ່ເປັນຍານວິບປະຍຸດ. ແມ່ນຫຍັງຍານວິບປະຍຸດ? ມະຫາກຸສົນຍານວິບປະຍຸດ. ໃນຄາວທີ່ຈິດຕຸບາດອັນເປັນຍານສຳປະຍຸດມີເຈດຕະນາ ໃນຈິດຕຸບາດທີ່ເປັນຍານວິບປະຍຸດແວດລ້ອມ. ຍານວິບປະຍຸດນີ້ນະ ມັນມາແວດລ້ອມສຳປະຍຸດຫັ້ນຢູ່. ແມ້ແຕ່ຍານວິບປະຍຸດນີ້ກະໄດ້ໂວຫານວ່າທິດຖຸຊຸກຳໄດ້, ແຕ່ໂດຍຕົງກໍຄືໂຕປັນຍາ. ໂດຍການເປັນໄປກ່ອນໜ້າ ແລະ ພາຍຫຼັງຈິດຕຸບາດທີ່ເປັນຍານສຳປະຍຸດນັ້ນ, ເຈດຕະນາເຫຼົ່ານັ້ນລ້ວນສົງເຄາະເຂົ້າໃນທິດຖຸຊຸກຳນີ້, ເພາະເປັນໄປໃນຄາວສືບຕໍ່ຄາວດຽວກັນ. ສຸກ ນີ້ ໄປບໍ່ມີສະຫຼາຍຕົກ. ເຫັນບໍ່? ເຫັນບໍ່? ເປັນໄປຕົວນີ້ ບໍ່ມີສະຫຼາຍ. ເຂົ້າໃຈແລ້ວເນາະ ບັດນີ້ເນາະ. ບາງເທື່ອແມ້ໃນຈິດຕຸບາດທີ່ເປັນ ແທ້ວ່າແກ້ໃໝ່ແລ້ວ. ມີແທ້ຫວາ? ມີ. ອໍ ຢູ່ໃນໄຟລ໌ຂອງພວກເຮົາມີ. ສະແດງວ່າຕົວນີ້ຕົວເດີມ. ມາເບິ່ງບັດນີ້ ທິດຖຸຊຸກຳ ຫຼືວ່າສຳມາທິດຖິນີ້ນະ ມີຢູ່ຫ້າຢ່າງ. ໂອ້ ໂຕນີ້ນີ້ຢາກໃຫ້ພວກເຮົາຈື່ກັນ. ເອົາ ອ່ານຈັກລອບໜຶ່ງຊະ. ກຳມັດສະກະຕາສຳມາທິດຖິ, ຊານສຳມາທິດຖິ, ວິປັດສະນາສຳມາທິດຖິ, ມັກຄະສຳມາທິດຖິ, ຜົນສຳມາທິດຖິ. ກຳ, ຊານ, ວິປັດສະນາ, ມັກ, ຜົນ. ກຳ, ຊານ, ວິປັດສະນາ, ມັກ, ຜົນ. ຈື່ບໍ່ຍາກດອກເນາະ. ຕົວແລກນີ້ອາດຈະຍາວນິດໜຶ່ງ, ກຳມັດສະກະຕາ. ແປວ່າຫຍັງ? ກຳມັດສະກະຕາສຳມາທິດຖິ, ຄວາມເຫັນຊອບວ່າສັດທັງຫຼາຍມີກຳເປັນຂອງຂອງຕົນ. ກ່າວຄື ຕົນເຮັດກຳໃດໄວ້ ເປັນບຸນກໍຕາມ ເປັນບາບກໍຕາມ, ຕົນນັ້ນແຫຼະຍ່ອມເປັນຜູ້ຮັບຜົນຂອງກຳນັ້ນ. ອັນນີ້ເອີ້ນວ່າກຳມັດສະກະຕາ. ມີຄູບາອາຈານບາງອົງເຫັນບອກວ່າ ພໍ່ແມ່ເຮັດບຸນແລ້ວຕົກຮອດລູກ, ອັນນັ້ນເອີ້ນວ່າຂັດແລ້ວ. ກຳມັດສະກະຕາສຳມາທິດຖິຍັງບໍ່ຕົງແລ້ວ. ເຫັນບໍ່ ພໍ່ແມ່ນະໄປຕັດແຂນລິງ, ລູກເກີດມາກະລູກແຂນດ້ວນ. ພໍ່ເຮັດກຳແລ້ວ ເປັນເຜົ່າພັນມາຮອດລູກ ເປັນທາຍາດໄດ້ຮັບ ເຫັນບໍ່? ເອີ້ນວ່າບໍ່ມີສຳມາທິດຖິ. ສຳມາທິດຖິບໍ່ມີ ຕົວນີ້ ເຮັດໃຫ້ຂ້າພະເຈົ້າບໍ່ເຊື່ອ ບໍ່ເຫັນກຳຕົງແຫຼະ ເຫັນບໍ່? ເຈົ້າເຮັດເອງ ເຈົ້າຮັບເອງ ບໍ່ແມ່ນຜູ້ອື່ນມາຮັບແທນເຈົ້າ ບໍ່ມີດອກ. ຈັກໜ້ອຍນະ ເອົ້າ ພໍ່ແມ່ເຮັດ ລູກຮັບກຳ ມັນກໍ ໂອ້ຍ ມັນກໍບໍ່ຖືກຕ້ອງແລ້ວຕິບໍ່ເນາະ? ມັນບໍ່ແຟແມ່ນບໍ່? ຜູ້ໜຶ່ງເຮັດແລ້ວຜູ້ໜຶ່ງຮັບກຳ ມັນບໍ່ແຟ. ສະນັ້ນເດີ ຜູ້ໃດເຮັດຜູ້ນັ້ນແຫຼະຮັບຜົນຂອງກຳ. ເຮົາອາດຈະເຄີຍຍິນຄູບາອາຈານບາງອົງເພິ່ນອະທິບາຍໄປນັ້ນ ກໍຂໍໃຫ້ເຂົ້າໃຈວ່າ ເພິ່ນອະທິບາຍຍັງບໍ່ສອດຄ່ອງ ຍັງບໍ່ສອດຄ່ອງກັບຄວາມເປັນຈິງ. ພຸດທະເຈົ້າກໍຕັດໄວ້ເບື້ອງຕົ້ນເລີຍວ່າ ກຳມັດສະໂກມຫິ ຂ້ອຍມີກຳເປັນຂອງຂອງຂ້ອຍ. ແລະຍັງໄປສະຫຼຸບທ້າຍອີກວ່າ ເຈົ້າເຮັດກຳອັນໃດໄວ້ ດີຫຼືຊົ່ວກໍຕາມ ເຈົ້າຕ້ອງໄດ້ຮັບຜົນກຳຂອງເຈົ້າເອງ. ບໍ່ມີຜູ້ຮັບແທນ ເທວະດາຟ້າແທນ. ໄດ້ຍິນບໍ່ຄຳເວົ້າພຸດທະເຈົ້າເວົ້າໃນເທວະທູດສູດ? ຕອນພະຍາ ເພິ່ນເວົ້າເລົ່າພະຍາຍົມຖາມເທວະທູດບໍ່? ກຳນີ້ບໍ່ແມ່ນພໍ່ ບໍ່ແມ່ນແມ່ ບໍ່ແມ່ນອ້າຍເອື້ອຍນ້ອງ ຍາດຕິກາວົງສາ ບໍ່ແມ່ນສະມະນະພາມ ບໍ່ແມ່ນເທວະດາ ຫຍັງເຮັດໃຫ້ພວກເຈົ້າໄດ້? ເຈົ້າເຮັດເອງ ເຈົ້າຕ້ອງຮັບເອງ. ບໍ່ເຫັນເວົ້າວ່າພໍ່ແມ່ເຈົ້າເຮັດໄວ້ໃຫ້ເຈົ້າເດີ ກຳນີ້ ບໍ່ມີ. ເນາະ ຄັນຊັ້ນສຳຄັນຢູ່ເດ້. ຕອນອາຈານຟັງແລກໆ ອາຈານກໍເຊື່ອເດ້ ເພາະບໍ່ທັນມີຂໍ້ມູນເດ້. ເພິ່ນເວົ້າສະຫຼະສະຫຼວຍ ໂອ້ຍ ສຸດຍອດເລີຍ ແຊ່ມຊື່ນເບີກບານໃຈເຮົາຟັງແລ້ວ. ແຕ່ວ່າເວລາເຮົາມີຂໍ້ມູນແລ້ວ ອໍ ຕົວນີ້ເພິ່ນເວົ້າພາດ. ເພິ່ນອະທິບາຍຕອນນັ້ນນະ ເພິ່ນອາດຈະອະທິບາຍໄວບໍ່ ຫຼືຈັ່ງໃດ ໄປຕາມນ້ຳບໍ່ ຫຼືຈັ່ງໃດກໍບໍ່ແນ່. ຄັນເຫັນວ່າພໍ່ແມ່ເຮັດບາບລູກຮັບ, ພໍ່ແມ່ເຮັດບຸນລູກຮັບ, ກໍສະແດງວ່າເຮົາຍັງບໍ່ມີສຳມາທິດຖິ. ບໍ່ມີກຳມັດສະກະຕາສຳມາທິດຖິເນາະ. ຈື່ບໍ່ ແມ່ອອກແອນນີ້? ຈື່ບໍ່ ກຳມັດສະກະຕາສຳມາທິດຖິ? ຄວາມເຫັນຊອບວ່າສັດມີກຳເປັນຂອງຂອງຕົນ. ຕໍ່ໄປ ຊານສຳມາທິດຖິ. ໝາຍເຖິງຄວາມເຫັນຊອບທີ່ສຳປະຍຸດກັບຊານ ໄດ້ແກ່ປັນຍາທີ່ສຳປະຍຸດກັບຊານ. ແນ່ນອນແຫຼະ ຊານນີ້ນະ ມັນຕ້ອງມີປັນຍາສະເໝີ ແມ່ນບໍ່? ມັນຕ້ອງເປັນຍານສຳປະຍຸດສະເໝີ. ປັນຍິນຊີຕ້ອງມີປັນຍາທີ່ເກີດຂຶ້ນພ້ອມກັບຊານ ເອີ້ນວ່າຊານສຳມາທິດຖິ. ເຂົ້າໃຈບໍ່ ອາຈານເວດ? ເອົາ ສາມ ບາດນີ້ ວິປັດສະນາສຳມາທິດຖິ ຄວາມເຫັນຊອບທີ່ເປັນວິປັດສະນາ ໄດ້ແກ່ປັນຍາທີ່ຮູ້ສະພາວະທຳທັງຫຼາຍໂດຍອາການຕ່າງໆກັນ ກ່າວຄືຮູ້ວ່າບໍ່ທ່ຽງ ເປັນທຸກ ເປັນອະນັດຕານັ້ນເອງ. ປັນຍາທີ່ມັນເກີດຂຶ້ນມາ ເຫັນວ່າບໍ່ແມ່ນໂຕຕົນບຸກຄົນເຮົາເຂົາ, ເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ, ເຫັນວ່າມັນບໍ່ສະອາດບໍ່ງາມ ເປັນຕົ້ນເຫຼົ່ານັ້ນແຫຼະ ເອີ້ນວ່າວິປັດສະນາສຳມາທິດຖິ ໂຕປັນຍາທີ່ເກີດຂຶ້ນພ້ອມກັບທີ່ເຮົາເອີ້ນວ່າວິປັດສະນານັ້ນ. ຄັນເວົ້າໂດຍຕົງກໍຄືໂຕປັນຍານັ້ນແຫຼະເປັນວິປັດສະນາ, ແຕ່ວ່າປັນຍາມັນບໍ່ໄດ້ເກີດຂຶ້ນຜູ້ດຽວ, ມັນຕ້ອງມີສະຕິ, ມີສັດທາ, ມີຫິລິ, ມີໂອດຕັບປະ, ມີອະໂລພະ ອະໂທສະ ເປັນຕົ້ນນຳ ແມ່ນບໍ່? ນັກຮຽນ ນັກຮຽນຊິມາຕອນເລີກ ເຫຼືອອີກ 9 ນາທີ. ນີ້ເອີ້ນວ່າວິປັດສະນາສຳມາທິດຖິ. ອ້າວ ຕໍ່ໄປບາດນີ້ ອັນນີ້ເຂົ້າໃຈແລ້ວເນາະນີ້ເນາະ. ວິປັດສະນາໂດຍຕົງກໍຄືໂຕປັນຍາ ກໍຄືໂຕສຳມາທິດຖິນັ້ນແຫຼະ. ແຕ່ວ່າຢ່າລືມວ່າຈິດຕຸບາດໜຶ່ງໆບໍ່ເຄີຍມີອັນດຽວ, ມັນຕ້ອງມີຂັນສີ່ສະເໝີ. ນັກຮຽນມາຕອນເລີກ ມາຊ້າແຕ່ມານະ ເຫັນບໍ່? ເອົາມາຕໍ່ ມັກຄະສຳມາທິດຖິ ຄວາມເຫັນຊອບທີ່ເປັນອົງມັກແລກ ແຫ່ງອົງມັກແປດທີ່ສຳປະຍຸດກັບມັກຄະຈິດອັນເຫັນຊອບ ແລະ ຍັງຮູ້ອະລິຍະສັດສີ່. ອັນນີ້ໝາຍເຖິງໂຕສຳມາທິດຖິເລີຍ, ໂຕສຳມາທິດຖິໂດຍຕົງ. ສຳມາທິດຖິໃນອົງມັກ, ອົງມັກມີແປດ ເອົາໄລ່ເບິ່ງດູ. ສຳມາທິດຖິ, ສຳມາສັງກັບປະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ, ສຳມາວາຍາມະ, ສຳມາສະຕິ, ສຳມາສະມາທິ. ໄອ້ໂຕສຳມາທິດຖິເປັນອົງແລກຂອງມັກຫັ້ນເລີຍ ເປັນມັກຄະສຳມາທິດຖິ. ໂຕນີ້ໝາຍເຖິງໂລກຸດຕະລະສຳມາທິດຖິ. ໂຕທີ່ຜ່ານມານີ້ເປັນໂລກິຍະ. ໄອ້ສອງໂຕຂ້າງຫຼັງເປັນໂລກຸດຕະລະ, ໂລກຸດຕະລະສຳມາທິດຖິເນາະ. ສ່ວນຜົນກໍງ່າຍຢູ່ແລ້ວ. ຜົນສຳມາທິດຖິກໍຄືຄວາມເຫັນຊອບທີ່ສຳປະຍຸດກັບອະລິຍະຜົນ, ຄືປັນຍາທີ່ເກີດຮ່ວມກັບພະອະລິຍະຜົນທັງຫຼາຍ ມີໂສດາປັດຕິຜົນເປັນຕົ້ນນັ້ນເອງ. ທີ່ເຮົາເອີ້ນວ່າປັນຍາວິມຸດ, ອັນນີ້ອະລະຫັດຕະມັກ. ປັນຍາວິມຸດກໍຄືໂຕສຳມາທິດຖິທີ່ເກີດຂຶ້ນພ້ອມກັບຜົນ ອະລະຫັດຕະຜົນ. ເຈໂຕວິມຸດກໍຄືໂຕສະມາທິທີ່ເກີດຂຶ້ນກັບອະລະຫັດຕະຜົນ, ເວົ້າເຖິງອະລະຫັນ. ແຕ່ໂຕນີ້ລວມທັງຜົນທັງສີ່ເລີຍ. ເວົ້າງ່າຍໆ ຄືໂຕປັນຍາທີ່ເກີດໃນມັກໃນຜົນນັ້ນແຫຼະ ເອີ້ນວ່າ ມັກຄະສຳມາທິດຖິ, ຜົນສຳມາທິດຖິ. ທັງສອງຢ່າງນີ້ເປັນໂລກຸດຕະລະ, ສາມຢ່າງຕົ້ນເປັນໂລກິຍະ. ມີຜູ້ໃດສົງໄສບໍ່? ສຳມາທິດຖິຫ້ານີ້. ພວກທ່ານອາຈານ ປັນຍາທີ່ເກີດຮ່ວມກັບສາມປັນຍາໂຕນີ້ ມັນເປັນປັນຍາອັນດຽວກັນກັບປັນຍາຊຳແຫຼະກິເລດບໍ່? ໂຕນີ້ນີ້ບໍ່ແມ່ນເນາະ. ໂຕນີ້ປັນຍາຊຳແຫຼະກິເລດຕ້ອງເປັນວິປັດສະນາເດ້. ເປັນວິປັດສະນາກັບມັກ. ລະກິເລດຄືໂຕວິປັດສະນາກັບມັກ. ໂຕນີ້ແຄ່ເປັນອົງປະກອບຊື່ໆ. ເປັນປັນຍາລະດັບ ຊານ. ມັນເປັນປັນຍາທີ່ເກີດຂຶ້ນພ້ອມກັບຊານ. ເພາະຄົນບໍ່ມີປັນຍາຈະເລີນຊານບໍ່ໄດ້. ຕ້ອງມີປັນຍາ. ແຕ່ວ່າຜູ້ທີ່ຈະເລີນຊານໄດ້ນັ້ນ ກະຄົນທຳມະດາທົ່ວໄປທີ່ບໍ່ເປັນພະອະລິຍະ ເຂົາເຈົ້າກະເຮັດໄດ້ເນາະ. ແມ່ນໆໆ ຕ້ອງເຂົ້າໃຈແບບນີ້ວ່າຊານນີ້ເປັນໂລກິຍະ. ຊານກໍຄືມະຫະກະຕະກຸສົນນີ້ ມະຫະກະຕະກິລິຍາ ເປັນໂລກິຍະ. ປັນຍາຍານນີ້ມັນເປັນສະມາທິ ເປັນວິປັດສະນາ? ອັນໃດເກາະ? ປັນຍາຍານ. ຢູ່ໃສປັນຍາຍານ? ຍານກໍຄືປັນຍາ, ປັນຍາກໍຄືຍານ. ແຕ່ວ່າອັນປັນຍາຍານເປັນສະມາທິ ວ່າມັນຄືເປັນວິປັດສະນາ. ເຮົາລົມເລື່ອງດຽວກັນບໍ່ຕອນນີ້? ແມ່ອອກນຸດສັບສົນໜ້ອຍໜຶ່ງ. ປັນຍາຍານເນາະ, ແຕ່ປັນຍາໃນສະມາທິນີ້ນະ ມັນກໍເປັນປັນຍາ, ແຕ່ວ່າມັນດັນເກີດຢູ່ໃນຈິດທີ່ເປັນສະມາທິຂັ້ນຊານ. ໂຕສະມາທິກໍຄືໂຕເອກັກຄະຕາພຸ້ນ. ໂຕປັນຍາກໍຕ່າງຫາກ, ແຕ່ປັນຍາມັນເກີດຂຶ້ນພ້ອມກັບເອກັກຄະຕາທີ່ເປັນສະມາທິນີ້. ເຂົ້າໃຈບໍ່? ມັນບໍ່ໄດ້ເດັ່ນໂຕເນີ້ຍ, ມັນບໍ່ໄດ້ເດັ່ນ, ສະມາທິເດັ່ນ. ຄວາມຈິງແລ້ວມັນມີຈັກຢ່າງ ແມ່ອອກນ້ອຍນະ? ຈັກຢ່າງ? ເຈຕະສິກຈັກດວງເກີດຂຶ້ນໃນ 30 ເທົ່າໃດ? 30 ເທົ່າໃດ? ອ້າວ ເບິ່ງດູນະ ມະຫະກະຕະ ມະຫະກະຕະ. ບໍ່ຕ້ອງໄປຄິດໄລ່ຍາກ, ເພິ່ນຂຽນໄວ້ເທິງຫົວແລ້ວ. 30 ເທົ່າໃດ? ນີ້ນະ ນີ້ 35 ນີ້ນະ ນີ້ ເລື່ອງຢ່າງນີ້. ມັນມີ 35 ໂຕຢູ່ຫັ້ນນະ, ແຕ່ປັນຍາກໍເປັນໜຶ່ງໃນຫັ້ນ. ແຕ່ໃນບັນດາ 35 ໂຕ ລວມປັນຍາພ້ອມ ເປັນບໍລິຂານຂອງສະມາທິ, ເອກັກຄະຕາມັນເດັ່ນ. ທັງໆທີ່ມີປັນຍາຢູ່ ຂ້ອຍບໍ່ເອົາ, ຂ້ອຍຍົກສະມາທິເດັ່ນ. ອັນໃນຊານຫັ້ນນະ, ເຂົ້າໃຈບໍ່? ປັນຍາຈຶ່ງເປັນພຽງແຄ່ບໍລິຂານຂອງສະມາທິ, ເປັນເຄື່ອງແວດລ້ອມສະມາທິຊື່ໆ. ຕ່າງຕອນວິປັດສະນາເດ້, ຕອນວິປັດສະນາເຖິງມີໂຕສະມາທິຢູ່ກໍຈິງ, ແຕ່ ຕ່ຕອນນັ້ນສະມາທິນີ້ເປັນໂຕລອງ, ໂຕປັນຍາເປັນໂຕເດັ່ນ. ເປັນເຈຕະສິກທີ່ເກີດຮ່ວມກັນເນາະ. ແມ່ນໆ ແມ່ນໆ ຍົກໃຫ້ເປັນໂຕນັ້ນຊື່ໆ. ຄືອາຈານເວົ້ານັ້ນແຫຼະວ່າ ຈິດດວງໜຶ່ງໆທີ່ມັນເກີດຂຶ້ນນະ ຄືມັກຂະຈິດນີ້ນະ, ມັກຂະຈິດນີ້ມັນກໍມີທັງສຳມາສະມາທິ, ມີທັງສຳມາທິດຖິ, ມີທັງສຳມາສະຕິ, ມີທັງສຳມາວາຍາມະ. ໂຕໃດກໍເດັ່ນໂຕເນີ້ຍ, ເພິ່ນກໍເລີຍຍົກຂຶ້ນມາແປດໂຕເລີຍ ມັນເດັ່ນ. ແຕ່ຄວາມຈິງລະ 36 ໂຕມັນເກີດນຳກັນ ແມ່ນບໍ່? ວິລະຕິກໍມີແມ່ນບໍ່? ກໍມີສາມຢູ່ຫັ້ນ. ຖາມວ່າເຈດຕະນາມີບໍ່? ມີ. ຜັດສະມີບໍ່? ສັນຍາມີບໍ່? ເວທະນາເດ? ສັດທາເດ? ມີໝົດອະ. ອະໂລພະ ອະໂທສະ ແຕ່ວ່າມັນບໍ່ເດັ່ນ. ຂ້ອຍເອົາແປດໂຕເດັ່ນນີ້ຂຶ້ນມາ. ສະນັ້ນເນາະ ໃນຊານກໍມີຫຍັງ? ມີປັນຍາ. ໃນວິປັດສະນາກໍມີປັນຍາ ແລະ ປັນຍາເດັ່ນພ້ອມໃນວິປັດສະນານີ້ເດ້. ເອົາສົງເຄາະບຸນກິລິຍາວັດຖຸ 10 ລົງໃນສາມ ບາດນີ້ ປະຕິທານະກັບປັດຕານຸໂມທະນາ ສົງເຄາະເຂົ້າໃນທານນັ້ນເອງ ເພາະມີລັກສະນະໂດຍສອງອາການຄື ເພາະເປັນໄປໂດຍອາການບໍລິຈາກທານ ເພາະມີເປັນປະຕິປັກຕໍ່ຄວາມອິດສາ ແລະ ມັດສະລິຍະຄືກັນ. ເຈົ້າອິດສາໝູ່ ເຈົ້າອະນຸໂມທະນານຳໝູ່ບໍ່ໄດ້ດອກ. ເຈົ້າຂີ້ຖີ່ ເຈົ້າໃຫ້ບຸນແກ່ໝູ່ບໍ່ໄດ້ດອກ. ເພິ່ນກໍເລີຍບອກວ່າ ປະຕິທານະ ປັດຕານຸໂມທະນາ ສົງເຄາະລົງໃນຂໍ້ທານ. ເອົາ ຫຍໍ້ແລ້ວໄດ໋ນີ້ໄດ໋. ສະແດງວ່າເຫຼືອອີກຈັກຢ່າງ? ອະປະຈາຍະນະ ຄືເຄົາລົບອ່ອນນ້ອມ, ເວຍາວັດຈະ ມັນເປັນຈາລິດຕະສິນ, ເປັນຄຸນຄວາມດີທີ່ຄວນປະພຶດ, ມັນກໍເລີຍເປັນສິນຢ່າງໜຶ່ງ, ກໍເລີຍສົງເຄາະເຂົ້າໃນຂໍ້ສີລະໄມ. ເພາະມີ, ຂໍອະໄພ, ສົງເຄາະເຂົ້າໃນບຸນກິລິຍາວັດຖຸຂໍ້ສີລະໄມ ເພາະຄວາມນອບນ້ອມຕໍ່ຜູ້ອື່ນກໍດີ, ຄວາມຂົນຂວາຍໃນກິດທີ່ຄວນຂອງຜູ້ອື່ນກໍດີ, ເປັນຈາລິດຕະສິນ, ເປັນສິ່ງທີ່ຄວນປະພຶດ. ສະແດງວ່າສິນກໍມີສາມ ແມ່ນບໍ່? ທານມີສາມ, ສິນມີສາມ, ບວກທານໂຕນີ້, ອັນນີ້ບວກສິນ, ມັນກໍເລີຍເປັນສາມ. ການສະແດງທຳ, ການຟັງທຳ, ການເຮັດຄວາມເຫັນໃຫ້ຕົງ, ເຖິງການສົງເຄາະເຂົ້າໃນພາວະນາໄມ, ເພາະເປັນການສ່ອງເສບເຫດຄວາມຈະເລີນເຊິ່ງກຸສົນລະທຳ. ການສະແດງທຳນີ້ນະ ມັນເຮັດໃຫ້ກຸສົນຈະເລີນບໍ່? ໃຫ້ສະຕິປັນຍາຈະເລີນ. ການຟັງທຳກໍເຮັດໃຫ້ສະຕິປັນຍາຈະເລີນ. ຄວາມເຫັນຕົງນັ້ນກະເປັນຊື່ຂອງປັນຍາທີ່ຈະເລີນຂຶ້ນໄປຢູ່ແລ້ວ ແມ່ນບໍ່? ເພິ່ນກໍເລີຍບອກວ່າສົງເຄາະເຂົ້າໃນພາວະນາ. ເພາະສະນັ້ນ ພາວະນາມີສີ່ ແມ່ນບໍ່? ທານສາມ, ສິນສາມ, ພາວະນາສີ່ ກໍເລີຍເຫຼືອບຸນກິລິຍາວັດຖຸສາມຢ່າງ: ທານ, ສິນ, ພາວະນາ. ທານກໍສົງເຄາະເອົາປະຕິທານະ ປັດຕານຸໂມທະນາ, ສິນສົງເຄາະເອົາອະປະຈາຍະນະ ເວຍາວັດຈະ, ພາວະນາສົງເຄາະເອົາທຳມະສະວະນະ ທຳມະເທສະນາ ແລະ ທິດຖຸຊຸກຳ. ອີກຢ່າງໜຶ່ງ, ການທີ່ບັນດິດຈະກ່າວວ່າທຳມະເທສະນາສົງເຄາະໃນຂໍ້ທານກໍໄດ້, ເພາະມີລັກສະນະເປັນການໃຫ້ທຳມະ ສົມຈິງດັ່ງທີ່ຕັດໄວ້ວ່າ ສັບພະທານັງ ທຳມະທານັງ ຊິນາຕິ, ການໃຫ້ທຳມະຍ່ອມຊະນະການໃຫ້ທັງປວງ. ຈະບອກວ່າຂໍ້ທຳມະເປັນທານນີ້ນະ, ຂໍ້ເຂົ້າທານກໍໄດ້ເດີ້. ສົງເຄາະໄດ້, ແຕ່ວ່າມັນຄວນເປັນພາວະນາ ເພາະເປັນເຫດໃຫ້ປັນຍາຈະເລີນ. ເຫັນບໍ່? ເຊັ່ນດຽວກັນ ເພິ່ນວ່າ ທິດຖຸຊຸກຳຍ່ອມສົງເຄາະເຂົ້າໃນບຸນກິລິຍາວັດຖຸໄດ້ທຸກຂໍ້, ເພາະເຫັນຕົງຈຶ່ງໃຫ້ທານ, ເຫັນຕົງຈຶ່ງຮັກສາສິນ ເປັນຕົ້ນນັ້ນ. ຄັນເຫັນບໍ່ຕົງແລ້ວ ອັນອື່ນຍາກ. ຈົບແລ້ວກາມາວະຈອນກຸສົນ. ສະຫຼຸບແລ້ວ ເວົ້າໂດຍຈິດຕຸບາດ ກາມາວະຈອນກຸສົນມີຈັກຢ່າງ? ມີຈັກຢ່າງ? ມີແປດ. ແປດຢ່າງຄືຫຍັງແດ່? ມະຫາກຸສົນແປດເນາະ. ເວົ້າໂດຍກຳມະບົດ ມີຈັກຢ່າງ? 10 ຢ່າງ. ຄືຫຍັງ? ການເວັ້ນຂາດຈາກການຂ້າສັດ ເປັນຕົ້ນ ກາຍະກຳສາມ, ວະຈີກຳສີ່, ມະໂນກຳສາມ. ເວົ້າໂດຍບຸນກິລິຍາວັດຖຸກໍມີ 10 ເອົາໄລ່ເລີຍ ທານ, ສີນ, ພາວະນາ, ອະປະຈາຍະນະ, ເວຍາວັດຈະ, ປະຕິທານະ, ປັດຕານຸໂມທະນາ, ທຳມັດສະວະນະ, ທຳມະເທສະນາ, ທິດຖຸຊຸກຳ. ຝາກໄປເລົ່າເດີ ເສຍຫາຍເດ້ນີ້. ຈັ່ງໃດອາຈານເກັ່ງມາຖາມອີກ ໂອ້ຍ ເສຍຫາຍອີກແຫຼະ. ໂອ້ຍ ເຫັນບໍ່? ນີ້ ມາພໍດີນີ້ ເວົ້າພື້ນໃຫ້ເພິ່ນຟັງແດ່ ເອົາຈິນຕະນາ ເອົາຈິນຕະນາ. ອາຈານເກັ່ງເພິ່ນວ່າ ລູກສິດອາຈານແຊມນີ້ ໂອ້ຍ ປະວາລະນາກໍໄມ່ເປັນ ເພິ່ນວ່າ. ແຕ່ຄວາມຈິງກໍຊິແມ່ນຄວາມເພິ່ນບໍ່ຈັກ. ມື້ເຊົ້ານີ້ກໍເລີຍຮ້າຍລູກສິດໜ້ອຍໜຶ່ງ. ໃຫ້ຮຽນປະວາລະນາມື້ເຊົ້ານີ້. ຢ່າລືມເດີ ມີຫຍັງແດ່ ຈື່ບໍ່? ມອບ ຊິສົ່ງຈັ່ງໃດ? ສັ່ງ ບອກ ເຫັນບໍ່? ມື້ເຊົ້າມາມື້ແລງລືມອີກແລ້ວ. ບອກຈັ່ງຊີ້ເລີຍ ໃຫ້ເວົ້າຈັ່ງຊີ້. ມອບກໍຄືໄປມອບເງິນໄວ້ກັບຜູ້ນີ້ ອາຈານຂ້ານ້ອຍມອບເງິນໄວ້ກັບຜູ້ນີ້ແລ້ວ ບອກເຂົາວ່າໃຫ້ເຂົາຫາໃຫ້ ເອີ້ນວ່າສັ່ງໄວ້ແລ້ວ. ແລ້ວມາບອກກັບພະ ອາຈານຕ້ອງການຫຍັງໃຫ້ບອກລາວ ແບບນີ້ ເທົ່ານີ້ແຫຼະ. ແຕ່ວ່າບາງອົງເພິ່ນອາດຈະຊີຣຽສເດ້. ໂອ້ຍ ອັນຄ່າຕົ໋ວເຄື່ອງບິນມັນມີພໍແລ້ວນະ ຄືປະວາລະນາແຕ່ຕົ໋ວເຄື່ອງບິນ ເຂົາຊິວ່າອີກເດ້. ແຕ່ຄວາມຈິງແລ້ວ ແລ້ວແຕ່ເຈດຕະນາຂອງຜູ້ຢາກຖວາຍ. ເຂົາຕ້ອງການເທົ່າໃດ ເຂົາກໍຕ້ອງການກຸສົນໃດເທົ່ານັ້ນ. ຄັນຫາກເຂົາບໍ່ໄດ້ລະບຸ ບັດນີ້ຕ້ອງການສິ່ງໃດ ເຂົາບໍ່ໄດ້ລະບຸ ເພິ່ນກໍສາມາດນັ້ນໄດ້. ສ່ວນຫຼາຍແລ້ວຍາດໂຍມນີ້ກໍຄືຢາກອະນຸເຄາະເລື່ອງການເດີນທາງເພິ່ນ. ຂໍປະວາລະນາອາຈານກ່ຽວກັບການເດີນທາງເດີ ຂ້ານ້ອຍຝາກເງິນໄວ້ນຳພໍ່ອອກນີ້ 1 ລ້ານແລ້ວ ຕ້ອງການຫຍັງກໍໃຫ້ບອກລາວຊີ້ນະ. ຄັນເຮົາບໍ່ເຈາະຈົງ ເພິ່ນກໍສາມາດຂໍສິ່ງໃດກໍໄດ້. ຖ້າເຮົາເຈາະຈົງ ເພິ່ນກໍຂໍໄດ້ແຕ່ສິ່ງນັ້ນ. ກໍເລີຍບອກຍາດໂຍມຕະຫຼອດວ່າ ເຖິງເຮົາຈະບໍ່ບອກວ່າຂ້ານ້ອຍຂໍປະວາລະນາກໍໄດ້ ນິ່ງນີ້ລາວລຶ້ງປາກ ນິ່ງນີ້ລາວລຶ້ງປາກວ່າຂ້ານ້ອຍຂໍປະວາລະນາ ແຕ່ຄັນບໍ່ເວົ້ານີ້ ໄດ້ບໍ່? ໄດ້ຄືກັນ. ຂ້ານ້ອຍນຳເງິນ 1 ລ້ານກີບໄປໄວ້ນຳແມ່ອອກນ້ອຍແລ້ວ. ອາຈານຕ້ອງການສິ່ງທີ່ສົມຄວນອັນໃດໃຫ້ບອກລາວເດີ ຂ້ານ້ອຍສັ່ງລາວໄວ້ແລ້ວ. ຫຼືຈະບໍ່ບອກວ່າສັ່ງໄວ້ກໍຕາມ ແຕ່ເຮົາໄດ້ໄປສັ່ງແລ້ວ ເຮົາບໍ່ບອກຄຳວ່າສັ່ງກໍຕາມ ຢາກໄດ້ຫຍັງໃຫ້ບອກລາວ. ເພິ່ນຢາກໄດ້ຄຳນີ້ ຄຳທີ່ແມ່ອອກບອກວ່າ ຢາກໄດ້ຫຍັງໃຫ້ບອກເພິ່ນ. ແມ່ອອກຈະບອກຝາກເງິນ ຈະຖວາຍກັບປິຍະພັນອີ່ຫຍັງກໍຕາມ ແຕ່ອັນນັ້ນບໍ່ສຳຄັນ. ສຳຄັນຢູ່ບ່ອນວ່າ ອາຈານ ຂໍນຳລາວໄດ້ເດີ ຂ້ານ້ອຍຝາກເງິນນຳລາວໄວ້ແລ້ວ ຂໍຂອງສົມຄວນນຳລາວ. ເວົ້າຢ່າງນີ້ກໍບໍ່ຜິດອີ່ຫຍັງ ເພາະພະຈະຂໍໄດ້ກໍຕໍ່ເມື່ອມີຄົນປະວາລະນາໄວ້ແບບນີ້. ສິ່ງທີ່ເຮົາຢາກໃຫ້ເພິ່ນນະ ຄືຢາກໃຫ້ເພິ່ນຂໍໄດ້ ແຕ່ເຮົາດັນບໍ່ບອກໃຫ້ເພິ່ນຂໍ ດຽວນີ້ມັນກໍເລີຍບໍ່ໄດ້ຂໍ. ເພິ່ນກໍໄດ້ຮັບຮູ້ນຳເຮົາເນາະ ແຄ່ເຮົາຮູ້ວ່າ ກໍດີແລ້ວເຈົ້າເຮັດຫັ້ນນະ ແຕ່ຂ້ອຍບໍ່ສາມາດເຮັດອີ່ຫຍັງໄດ້ ຂ້ອຍໄປເວົ້າຫຍັງກໍເວົ້າບໍ່ໄດ້ ໄປເວົ້ານິດໜຶ່ງຂ້ອຍກໍເປັນອາບັດຊີ້ນະ. ເພາະພະບໍ່ຄວນຈັດແຈງເລື່ອງເງິນເຂົາ. ພະສາມາດບອກໄດ້ບໍ່ວ່າ ເຈົ້າຕ້ອງເວົ້າແບບນີ້ເດີ ບໍ່ໄດ້ ຄັນວ່າເຮົາໃສ່ໃຈສະແດງທຳມະ ຈັ່ງຄ່ອຍໄດ້. ສົມມຸດວ່າ ອ້າວ ແມ່ອອກ ອັນນີ້ອາດຕະມາຊິສະແດງທຳໃຫ້ຟັງເດີ. ຫາກແມ່ອອກຢາກປະວາລະນາຄູບາອາຈານອົງໃດອົງໜຶ່ງໃຫ້ເພິ່ນສະດວກໃນການທີ່ຈະໃຊ້ສອຍສິ່ງຂອງທີ່ສົມຄວນ, ແມ່ອອກໃຫ້ເຮັດແບບນີ້ເດີ. ໜຶ່ງ ມອບເງິນໄວ້ກັບຜູ້ຊ່ອຍເພິ່ນຫັ້ນ. ສອງ ສັ່ງຜູ້ຊ່ອຍເພິ່ນວ່າໃຫ້ຫາຂອງຖວາຍເພິ່ນແດ່ ໃຫ້ເຂົ້າໃຈກັນຫັ້ນນະ. ບໍ່ແມ່ນຂ້ອຍໃຫ້ເຈົ້າຊື່ໆເດ້ ຂ້ອຍໃຫ້ເຈົ້າຫາຂອງໃຫ້ພະຊີ້ນະ. ສາມ ໃຫ້ເຈົ້າບອກເພິ່ນວ່າຕ້ອງການຫຍັງ ໃຫ້ບອກຜູ້ທີ່ເຈົ້າເອົາເງິນໄປຝາກນັ້ນ. ແຕ່ຕ້ອງເຂົ້າໃຈແບບນີ້ວ່າເງິນນັ້ນບໍ່ໄດ້ແມ່ນຂອງພະ. ເຖິງແມ່ອອກຈິນຕະນາຈະຄິດແບບໃດກໍຕາມວ່າເງິນເປັນຂອງພະແລ້ວ, ແຕ່ຄວາມຈິງເງິນບໍ່ເປັນຂອງພະແບບນີ້. ເງິນຍັງເປັນຂອງແມ່ອອກຈິນຕະນາຄືເກົ່າ. ຈິນຕະນາ ໂອ້ຍເນາະ ເວົ້າຊື່ເພິ່ນຜິດແລ້ວນີ້. ຮະ? ນັ້ນແຫຼະ ອ້າຍເພິ່ນກໍເວົ້າ ເອ ລູກສິດອາຈານແຊມນີ້ບໍ່ສະຫຼາດໃນການປະວາລະນາເລີຍເພິ່ນ. ຂະໜາດພໍ່ການອາຈານ ທີ່ຈິງເຂົາເຈົ້າສະຫຼາດຢູ່ ເພາະວ່າເຂົາເຈົ້າຮູ້ຜົນຂອງການໃຫ້ທານ. ການໃຫ້ພາຫະນະຊື່ວ່າໃຫ້ຄວາມສຸກ, ເຂົາເຈົ້າຕ້ອງການຄວາມສຸກ, ເຂົາເຈົ້າກໍເລີຍສ້າງເຫດເພື່ອຄວາມສຸກ. ເອີ ດີ. ແຕ່ວ່າເວົ້າບໍ່ຈົບຊື່ໆ. ແມ່ນ. ເວົ້າບໍ່ຈົບ ພະກໍເລີຍຂໍບໍ່ໄດ້. ແຕ່ຄວາມຈິງນະ ຄັນວ່າໄວຍາວັດຈະກອນສະຫຼາດ ໄວຍາວັດຈະກອນກໍຕ້ອງເວົ້າເອງ. ຄືແມ່ອອກນິງລາວສະຫຼາດເດ້. ຍ້ອງລາວໜ້ອຍໜຶ່ງກ່ອນເລີກນີ້. ເອົາ ລາວສະຫຼາດແທ້ເດ້. ຄັນຜູ້ອື່ນເວົ້າບໍ່ຖືກກະຢ່າ ລາວກະ ອາຈານ ເຂົາເອົາເງິນມາໄວ້ໃນຂ້ານ້ອຍເທົ່ານີ້ເດີ ອາຈານຕ້ອງການຫຍັງໃຫ້ບອກເດີ. ແຕ່ກ່ອນບໍ່ດອກ ແຕ່ດຽວນີ້ບໍ່ຮູ້ວ່າສະຫຼາດຄືເກົ່າບໍ່. ແຕ່ກ່ອນບໍ່ສະຫຼາດ. ຄວາມຈິງແລ້ວເນາະ ອາຈານວ່າມັນບໍ່ຍາກ ແຕ່ເຮົາເກີ້ເຂີນ ບາງເທື່ອເຮົາອາດຈະເກງໃຈຄູບາອາຈານ ມັນກໍເລີຍສະດຸດໄປບາງເທື່ອ. ບາງເທື່ອກັບຜູ້ໃໝ່ ບໍ່ແມ່ນງ່າຍເດ້ນີ້. ແມ່ມັງກອນນີ້ນະ ແມ່ຂອງມັງກອນ ແມ່ອອກຄອນຈັນນີ້ ໂອ້ ໃຊ້ເວລາຫຼາຍປີເຕີບແລ້ວຈຶ່ງເວົ້າຖືກ. ເຮົາເລື່ອງແຕ່ວ່າຖວາຍ ຖວາຍ ຖວາຍເນາະ. ບາດນີ້ ບາດສຸດທ້າຍຢາກໄດ້ຫຍັງໃຫ້ບອກ ເພິ່ນບໍ່ມັກເວົ້າຫັ້ນນະວ່າ ໃຫ້ໃຊ້ ຢາກໃຊ້ສອຍໃຫ້ໃຊ້ໂລດເດີ. ເອີ ມັນບໍ່ໄດ້ໂຕນີ້ບາດນີ້. ກໍພະຍາຍາມບອກເຂົາເຈົ້າ ບໍ່ໃຫ້ເວົ້າໃຊ້ສອຍຊະ ເພາະພະໃຊ້ສອຍເງິນທອງບໍ່ໄດ້. ຢາກໄດ້ສິ່ງທີ່ສົມຄວນອັນໃດໃຫ້ບອກ. ໂອ້ ເຂົາກໍປ່ຽນຢູ່ ແຕ່ດົນໆໄປເອົາອີກແລ້ວ ລົງລັອກເກົ່າ. ເອີ ບໍ່ແມ່ນງ່າຍເດ້ນີ້ໃດ ລົງລັອກເກົ່າ. ແຕ່ວ່າດຽວນີ້ນີ້ກໍ ພວກເພິ່ນກໍສະບາຍແລ້ວ ພວກເພິ່ນດຶງແຫຼະ. ແບບໃດກໍໄດ້. ອໍ ສົມມຸດວ່າ ໂອນໄດ້ ແຕ່ວ່າຄັນໂອນຊື່ໆ ເພິ່ນກໍຂໍບໍ່ໄດ້ຄືເກົ່າ. ຄວາມຈິງແລ້ວວັດນີ້ບໍ່ຄວນມີບັນຊີ ວັດບໍ່ຄວນມີບັນຊີ ເພາະຫາກພະໄປເປີດບັນຊີບໍ່ໄດ້ ກໍຄືໃຫ້ເຂົາເກັບເງິນໄວ້ໃຫ້ຫັ້ນແຫຼະ ຄັນເປີດບັນຊີ. ອາດຈະແມ່ອອກໄປເປີດບັນຊີ ແລ້ວບອກວ່ານີ້ເປັນບັນຊີວັດເດີ ຜູ້ໃດຕ້ອງການສະໜັບສະໜູນວັດໃຫ້ໂອນເຂົ້າບັນຊີນີ້ ພວກຂ້ອຍຈະບໍລິຫານໃຫ້ເພິ່ນ. ອັນນັ້ນກໍໄດ້ ອັນນັ້ນ ຕໍ່ພະບໍ່ຄວນກ່ຽວຂ້ອງກັບບັນຊີ. ຄັນສົມມຸດວ່າແມ່ອອກຈິນດາລານີ້ນະ ຢາກຈະໂອນເງິນເຂົ້າບັນຊີວັດເພື່ອຊ່ອຍເຫຼືອວັດ ແມ່ອອກຈິນດາລາກໍໂອນເຂົ້າໄປໄດ້ ແຕ່ກໍຕ້ອງບອກໄວຍາວັດຈະກອນ ເພາະວ່າຂ້ອຍໂອນເງິນເຂົ້າໄປເທົ່ານີ້ເດີ ເຈົ້າຫາອັນນີ້ອັນນັ້ນຖວາຍຄູບາອາຈານເດີ. ແລະກໍໄປບອກພະ ຄັນບໍ່ບອກພະກໍເຮັດ ກໍຮູ້ນຳຊື່ໆວ່າເຂົາໂອນ ແຕ່ພະກໍບໍ່ສາມາດຂໍໄດ້. ສຸດທ້າຍແລ້ວ ແມ່ອອກຈິນດາລາກໍຕ້ອງໄປບອກເພິ່ນ ອາຈານ ຂ້ານ້ອຍໂອນເງິນໄວ້ໃນບັນຊີຂອງວັດທີ່ແມ່ອອກນິງເພິ່ນຈັດການຢູ່ ບອກລາວໄວ້ແລ້ວວ່າຫາຂອງຖວາຍພະ ອາຈານຕ້ອງການຫຍັງໃຫ້ບອກລາວເລີຍເດີ ຫຼືວ່າພະສົງຕ້ອງການຫຍັງໃຫ້ບອກລາວເລີຍເດີ ເພິ່ນກໍຈັ່ງຂໍໄດ້. ຈຸດມຸ່ງໝາຍຂອງເຮົາຄືຢາກໃຫ້ເພິ່ນຂໍໄດ້ແມ່ນບໍ່? ຢາກໃຫ້ເພິ່ນໄດ້ໃຊ້ສອຍຫັ້ນນະ. ແຕ່ເພິ່ນຈະບໍ່ໄດ້ໃຊ້ສອຍຫາກເຮົາບໍ່ມີການປະວາລະນາ. ຄັນໄວຍາວັດຈະກອນບໍ່ສະຫຼາດກະແລ້ວເລີຍ. ໄອ້ບາງຄົນນີ້ກະ ພວກເພິ່ນບໍ່ລຶ້ງເນາະ ເວລາອາຈານໄປກິດນິມົນນີ້ ເຂົາເຈົ້າມັກປະວາລະນາ ອາຈານ ຂ້ານ້ອຍຝາກເງິນໄວ້ນຳທິດພະແລ້ວເດີ ອາດຕະມາບໍ່ໄດ້ຮັບເງິນກໍ ຈົບ ບໍ່ເປັນຫຍັງຂ້ານ້ອຍ ເຂົາກໍວ່າບໍ່ເປັນຫຍັງກໍແລ້ວໄປ. ເຮົາກໍໄປຂໍບໍ່ໄດ້ຄືເກົ່າ ແຕ່ກໍຮັບຮູ້ນຳເຂົາເຈົ້າຊື່ໆ. ຄັນວ່າໄວຍາວັດຈະກອນສະຫຼາດບາດນີ້ ອາຈານເຂົາເອົາເງິນມາໄວ້ນຳຂ້ານ້ອຍແລ້ວ ຢາກໄດ້ຫຍັງໃຫ້ບອກຂ້ານ້ອຍ. ເຖິງເຂົາເວົ້າບໍ່ຖືກ ແຕ່ຄຳເວົ້າຂອງຜູ້ນີ້ຖືກ. ເຮົາກໍເລີຍຕ້ອງຊ່ອຍກັນເດ້. ບາງເທື່ອຜູ້ນີ້ອາດຈະໃໝ່ ເວົ້າເກີະໆໜ້ອຍໜຶ່ງ ບໍ່ຖືກແມ່ນບໍ່? ເຮົາກໍ ຂ້ານ້ອຍຂໍເວົ້າແທນເພິ່ນເດີ ຂ້ານ້ອຍເດີ. ເພິ່ນໄດ້ເອົາເງິນໄປຝາກໄວ້ນຳຜູ້ນັ້ນແລ້ວ ອາຈານຕ້ອງການຫຍັງໃຫ້ບອກເພິ່ນຜູ້ນັ້ນໄດ້ເລີຍ. ງ່າຍໆໜຶ່ງນະ ເໝືອນກັບ ສົມມຸດວ່າມັງກອນນີ້ນະ ມີລູກຊາຍຢູ່ຜູ້ໜຶ່ງ ໄປຮຽນໜັງສືຢູ່ຕ່າງປະເທດ ແຕ່ລູກຊາຍນີ້ໃຊ້ເງິນເກັ່ງໂພດເນາະ ແຕ່ວ່າມີໝູ່ຢູ່ຕ່າງປະເທດນະ ມັງກອນກໍເລີຍໂອນເງິນໄປໃຫ້ໝູ່ ກໍເລີຍບອກກັບອັນລູກມັນວ່າ ພໍ່ນີ້ໂອນເງິນໄປໃຫ້ ສ່ຽວພໍ່ໄວ້ຫັ້ນເລີຍເດີ. ເຈົ້າຢາກໄດ້ອີ່ຫຍັງໃຫ້ສ່ຽວພໍ່ຫາໃຫ້. ສ່ຳນີ້ໜຶ່ງນະ ມັນຊິຍາກອີ່ຫຍັງກໍດຽວນີ້? ທັງໆທີ່ພວກເຮົາເຮັດກັນເປັນປົກກະຕິ ຕ່າງແຕ່ວ່າຂໍຢ່າໃຫ້ເງິນນັ້ນໄປເປັນເງິນພະ ຢ່າມີການຖວາຍ. ອາຈານກໍເລີຍບໍ່ຢາກໃຫ້ເວົ້າ ຂໍຖວາຍປັດໄຈ ບໍ່ຢາກໃຫ້ເວົ້າຈັ່ງຊີ້ ບໍ່ຕ້ອງຖວາຍເພິ່ນນະ ແຄ່ວ່າ ຂ້ານ້ອຍມອບເງິນໄວ້ນຳຜູ້ນີ້ແລ້ວ ອາຈານຕ້ອງການຫຍັງໃຫ້ບອກລາວໂລດ. ມັນງ່າຍຈະຕາຍ. ເອົາ ໃຫ້ແມ່ອອກຈິນດາລາລອງເວົ້າເບິ່ງບາດນີ້. ເອົາ ສົມມຸດວ່າແມ່ອອກຈິນດາລາເອົາເງິນໄປໄວ້ໃນແມ່ອອກໜິງ 100,000 ລອງເວົ້າເບິ່ງດູ. ອາຈານຢາກໄດ້ສິ່ງ ຕ້ອງການສິ່ງໃດໃຫ້ບອກແມ່ອອກໜິງ. ນີ້ ສ່ຳນີ້ແຫຼະ ສ່ຳນີ້ແຫຼະ ນີ້ ປະມານນັ້ນນະ. ນີ້ມັນກໍບໍ່ໄດ້ຍາກຫຍັງເນາະ. ອັນນີ້ເວົ້າເພື່ອຫຍັງ? ເພື່ອຄູບາອາຈານທີ່ເພິ່ນມາແຕ່ບ່ອນອື່ນເນາະ ເວລາ ໂອ້ ເຮົາອີ່ຕົນເພິ່ນເນາະ ເພິ່ນເດີນທາງ ເພິ່ນລຳບາກເນາະ ໄປເຫັນໂຊເຟີລົດ ເພິ່ນບໍ່ມີໄວຍາວັດຈະກອນມານຳ ກໍໄປຫາໂຊເຟີລົດ ໂຊເຟີລົດເອີຍ ສົມມຸດເພິ່ນຊິເດີນທາງໄປປາກເຊ ມື້ອື່ນຈັ່ງຮອດ ອາຫານກໍບໍ່ມີ ເພິ່ນເກັບອາຫານບໍ່ໄດ້ ໄປເວົ້າກັບໂຊເຟີ ໂຊເຟີ ຂ້ອຍຝາກເງິນນຳເຈົ້າໄວ້ 100,000 ເດີ ມື້ອື່ນເຈົ້າຫາເຝີບໍ ຫາອີ່ຫຍັງຖວາຍເພິ່ນໃຫ້ຂ້ອຍເດີ ແລ້ວກໍບອກພະອາຈານ ຂ້ານ້ອຍເອົາເງິນໄວ້ນຳພໍ່ນີ້ 100,000 ອາຈານຕ້ອງການເຝີບໍ ຕ້ອງການອີ່ຫຍັງໃຫ້ບອກລາວ. ເພິ່ນກໍໄປຂໍໄດ້ ແຕ່ກະບໍ່ເກີນທີ່ແມ່ອອກເວົ້າໄວ້ວ່າ ຂ້ານ້ອຍຝາກໄວ້ 100,000 ເພິ່ນກໍຂໍໄດ້ສ່ຳຫັ້ນ ຂໍຂອງໄດ້ ບໍ່ແມ່ນຂໍເງິນເດ້ ຂໍຂອງແບບນີ້. ອາດຕະມານີ້ເຄີຍເຈີເທື່ອໜຶ່ງເດ້ ເຄີຍເວົ້າສູ່ພວກແມ່ອອກຟັງແລ້ວ ອອກຈາກທາດຫຼວງ ໃກ້ໆງານບຸນທາດຫຼວງແບບນີ້ແຫຼະ ຕາລະກັບໄປຫົວຫີນ ໄປກັບໝູ່ສອງຄົນ ຂີ່ລົດອອກຈາກຫົວຫີນ ກ່ອນຈະຮອດພຸ້ນ ປ້າ ບັກດົນໆ ລົດຕິດນະ ໄປຮອດປຶບ ພໍ່ອອກລ້ານເອົາເງິນໄວ້ໃນມືຂອງໄວຍາ ຂອງໂຊເຟີລົດ ເອີ້ນລົດອັນແທັກຊີໃຫ້ມາຮັບຫັ້ນນະ ຢູ່ສົ້ນຂົວຝັ່ງລາວນີ້ແຫຼະ ລາວກໍເອົາເງິນໃຫ້ແທັກຊີ 3,000 ບາດ ຄ່າລົດອາຈານປະມານ 700 ສອງອົງກໍປະມານ 1,400 1,500 ເຫຼືອອີກ 1,500 ນີ້ເປັນຄ່າລົດຂອງລາວ 1,000 ອີກ 500 ກໍບໍ່ຮູ້ເລີຍເປັນໃດບັດນີ້ ລາວກໍບໍ່ບອກອີກ ມີແຕ່ບອກວ່າ ເຈົ້າໄປຫາຕົວລົດໃຫ້ເພິ່ນແດ່ເດີ ຈົບ. ຫິວນ້ຳຕິບັດນີ້ ໄປຮອດ ບຂສ ລົດ ຢາກກິນນ້ຳກໍບໍ່ມີນ້ຳກິນ ເພາະບໍ່ມີເງິນເດ້ ບໍ່ໄດ້ຮັບເງິນຢູ່ແລ້ວແມ່ນບໍ່? ໄປຂໍໃຜກໍຂໍບໍ່ໄດ້ ເຂົາບໍ່ໄດ້ປະວາລະນາ ຊິໄດ້ເອົາຜ້າກອງນ້ຳໄປກອງນ້ຳກິນຢູ່ອັນຫ້ອງນ້ຳ ບຂສ ລົດ. ຄັນພໍ່ອອກລ້ານເພິ່ນບອກວ່າ ອາຈານຢາກໄດ້ນ້ຳໄດ້ໃນອີ່ຫຍັງໃຫ້ບອກຜູ້ນີ້ເດີ ເຮົາກໍຍັງພໍຊິຂໍນ້ຳໄດ້ຈັກຕຸກຢູ່ເດ້ນີ້ ແຕ່ເພິ່ນກໍບໍ່ໄດ້ບອກ ຄືຊິຟ້າວວ່າຊິຫຍັງຫັ້ນນະ ກໍເລີຍເປັນອັນວ່າມື້ນັ້ນອົດນ້ຳ ດີແຕ່ວ່າພາກັນອົດສອງອົງ ອົດແທ້ອົດວ່າ ກຳລັງຈະເຂົ້າໄປກິນນ້ຳຫ້ອງນ້ຳ ລົດເຂົາປະກາດ ອີກ 15 ນາທີ ລົດຈະອອກແລ້ວ ກະລຸນາຂຶ້ນລົດ ຕຽມສຳພາລະຂຶ້ນລົດ. ໂລ່ງໃຈ ລົດ VIP ມັນໜ້າຈະມີນ້ຳຈັກຂວດໃຫ້ ຈັ່ງຄ່ອຍໄດ້ກິນນ້ຳ. ບາງທີນີ້ເຮົາກໍຟ້າວວຽກກັນເນາະ ເຮົາກໍບໍ່ໄດ້ຄຳນຶງເຖິງຂໍ້ນັ້ນກໍມີ. ອັນນີ້ຝາກໄວ້ເດີແມ່ອອກນຸດເດີ ແມ່ອອກນຸດນີ້ກໍຄືຊິບໍ່ຍາກແລ້ວຕິ ມື້ເຊົ້ານີ້ເປັນແລ້ວ. ມື້ນີ້ສົມຄວນກ່ອນ ເປັນອັນວ່າເຮົາຮຽນຈົບແຄ່ກາມາວະຈອນກຸສົນກຳເທົ່ານັ້ນ. ອາທິດໜ້າຈະຄ່ອຍມາຕໍ່. ໂອ້ ມາ ເວົ້າເລີຍ. ໂດຍ ວ່າ ອັນ ເຮົາຄຳວ່າ ເຮົາໄດ້ຖວາຍປັດໄຈ ໄດ້ຖວາຍເງິນ ຜູ້ອື່ນໄປຖວາຍ ເຮົາຖວາຍໂມທະນາ ສາທຸ ສາທຸ ໂດຍທີ່ເປັນກັນ ມີບຸນ. ອໍ ສົມມຸດວ່າແມ່ອອກຈິນດາລາບໍ່ໄດ້ເປັນຜູ້ຖວາຍ ໂດຍ ແລ້ວໝູ່ລະເອົາເງິນໄປຖວາຍພະ ໂດຍ ໄປອະນຸໂມທະນານຳໝູ່ໄດ້ບຸນບໍ່? ມັນຜິດບໍ່? ຫາກວ່າແມ່ອອກຈິນດາລາເຈາະຈົງໄປທີ່ກຸສົນລະເຈດຕະນາຂອງຄົນໃຫ້ ອັນນັ້ນກໍຍັງບໍ່ຊື່ວ່າຜິດຫຍັງເນາະ ບໍ່ຊື່ວ່າຜິດໃດ ເພາະເຂົາເຮັດຄວາມດີ. ແຕ່ວ່າຖ້າຫາກເຮົາຮູ້ຢູ່ ໂອ້ຍ ພະຜິດສິນ ເຮັດແລ້ວເພິ່ນກໍຜິດສິນ ຄັນເຮົາໄປໃສ່ໃຈຂໍ້ນັ້ນມັນຈະມີໂທດ. ຄັນເຮົາໃສ່ໃຈແຄ່ວ່າ ເຈດຕະນາລາວດີເນາະ ຂໍອະນຸໂມທະນາໃນເຈດຕະນາດີເຈົ້າເດີ ກໍຍັງໄດ້ບຸນຫັ້ນແຫຼະເຮົາ. ຄັນຮູ້ຢູ່ມັນຜິດ ສົ່ງເສີມ ເອົາ ສາທຸ ໃຫ້ເຈົ້າເຮັດແບບນີ້ເລື້ອຍໆເດີ ກໍບໍ່ຄັກແລ້ວເນາະ. ສົ່ງເສີມໃນການເຮັດໃຫ້ພະຜິດສິນ ສົມມຸດນັ້ນ. ນີ້ໆ ເປັນປັດຕານຸໂມທະນາເມື່ອກີ້ນີ້ແຫຼະ. ເມື່ອກີ້ເຮົາຮຽນເລື່ອງປັດຕານຸໂມທະນາ ອະນຸໂມທະນາບຸນນຳໝູ່ກໍໄດ້ບຸນ ໄດ້ບຸນ. ບໍ່ໄດ້ຜິດ ບໍ່ໄດ້ຜິດ. ໄດ້ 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 ໄດ້. ເຖິງແມ່ອອກຈິນດາລາບໍ່ໄດ້ເວົ້າວ່າສາທຸດອກ ແຕ່ນຶກໃນໃຈ ນຶກໃນໃຈວ່າສາທຸໃນໃຈ ກໍໄດ້ບຸນແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນແມ່ອອກຮ່ວມ ແມ່ອອກກໍໄດ້ກຸສົນຂໍ້ທານ. ອັນນີ້ແມ່ອອກບໍ່ໄດ້ຮ່ວມ ແຄ່ຍິນດີນຳໝູ່ ໝູ່ຈະໃຫ້ທານ ຈະຮັກສາສິນ ຈະຟັງທຳກໍຕາມແຕ່. ເອົາ ສົມມຸດມື້ນີ້ນະ ເພິ່ນຟັງທຳ ຮຽນທຳມະກັນ ແມ່ອອກຈິນດາລາຄາວຽກ ໂອ້ ສາທຸນຳພວກເຈົ້າເດີ ແມ່ອອກຈິນດາລາກໍໄດ້ບຸນ ກໍໄດ້ບຸນແລ້ວເນາະ ໄດ້ເນາະ. ມື້ນີ້ກະເລີຍເວລາມາແລ້ວ ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳທຸກຄົນທຸກທ່ານ. ກ່ອນຈະເລີກລາ ເຮົາກໍມາແຜ່ເມດຕາອຸທິດສ່ວນກຸສົນເນາະ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ດ້ວຍກັນທັງໝົດທັງສິ້ນ ອະເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນ ແກ່ກັນແລະກັນເລີຍ. ອະພະຍາປັດຊາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ພະຍາບາດບຽດບຽນເຖິງກັນແລະກັນເລີຍ. ອະນີຄາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫະຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າ ບຸນກຸສົນນີ້ແຜ່ໄປໃຫ້ໄພສານ ເຖິງບິດາມານດາຄູອາຈານ ທັງວົງວານຍາດມິດສະໜິດກັນ ທັງຄົນເຄີຍຮ່ວມງານການທັງຫຼາຍ ມີສ່ວນໄດ້ໃນກຸສົນຜົນພອງນັ້ນ ທັງເຫຼົ່າຊົນຜູ້ຜູກເວນ ແລະ ເທວັນ ໃຫ້ທຸກທ່ານໄດ້ກຸສົນຜົນນັ້ນເທີ້ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຂະມະທະໂນ ພັນເຕ ຂະມະທະໂນ ພັນເຕ ຂະມະທະໂນ ພັນເຕ. ສາທຸ ສາທຸ.